ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຕິດຕາມ ແລະ ຜູ້ຊົມຂ່າວຂອງເຮົາໃນຂະນະນີ້. ມື້ນີ້ແມ່ນລາຍການອີກຄັ້ງໜຶ່ງ ກັບມາພົບກັບທ່ານຜູ້ຊົມທາງບ້ານທຸກໆທ່ານ ໃນລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ເຊັ່ນເຄີຍ, ສັບປະດານີ້ກໍແມ່ນຄະນະຈັດທຳຂອງພວກເຮົາ ກໍມີທ່ານໄມໂກ້ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ, ທ່ານຈັນສີ ມະນີວັນ ຈາກນອດຄາໂຣໄລນາ, ກໍໄດ້ກັບຮ່ວມນຳຂ້າພະເຈົ້າເອງ ຈາກວັນລັງ ຄຳສຸກ ຈາກພອດແລນ ໂອເຣກອນ. ມື້ນີ້ກໍມີພວກເຮົາກໍມີຂ່າວໆຕ່າງໆ ຢາກຈະນຳເຂົ້າມາສະເໜີ ຫຼືວ່າສະເໜີ ມາແລກປ່ຽນຄວາມຄິດຄວາມເຫັນ ມາຟັງນຳກັນເບິ່ງດູ ວ່າເປັນຈັ່ງໃດ ໂຊກຊະຕາກຳບ້ານເມືອງຂອງເຮົານີ້. ເພື່ອເປັນກຽດແກ່ທ່ານຜູ້ຊົມທັງຫຼາຍ ຖາມສະບາຍດີ. ຂໍເຊີນທ່ານທັງສອງເດີ ສຸພາບບຸລຸດທັງສອງ ຖາມສະບາຍດີຜູ້ຕິດຕາມລາຍການຂອງພວກເຮົາຊະ ກ່ອນເຮົາຈະເຂົ້າເນື້ອໃນລາຍການຂອງພວກເຮົາ. ຂໍເຊີນ. ກະຂໍສະບາຍດີທ່ານປະທານວັນລັງ ຄຳສຸກ ແລ້ວກະຂໍ ສະບາຍດີ ທ່ານຈັນສີ ມະນີວັນ ແລ້ວກະຂໍສະບາຍດີສະມາຊິກພັນທະມິດປະຊາທິປະໄຕລາວຈາກສະຫະລັດອາເມລິກາ ແລະກະພໍ່ແມ່ພີ່ນ້ອງລາວທີ່ຕິດຕາມລາຍການເນາະ. ມື້ນີ້ພວກເຮົາກະຄົບຮອບ ພວກເຮົາກະມາດຳເນີນລາຍການຄືເກົ່າ. ສຳລັບແລງມື້ນີ້ເຮົາກະຊິມີເລື່ອງລາວສຳຄັນດີໆ ທີ່ມາເລົ່າເລື່ອງໃຫ້ກັນຟັງເນາະ. ກ່ອນຈະເຂົ້າລາຍການ ກະຢາກໃຫ້ຂໍທ່ານຈັນສີຖາມສະບາຍພໍ່ແມ່ພີ່ນ້ອງລາວເຮົາກ່ອນ. ຂໍເຊີນທ່ານຈັນສີເດີ. ຂໍຂອບໃຈ. ກ່ອນອື່ນກະຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ສະບາຍດີທ່ານໄມໂກ້ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ລູກຫຼານຢູ່ພາຍໃນປະເທດ ແລະ ຄົນລາວທຸກໆທ່ານທີ່ຢູ່ຕ່າງປະເທດ ຢູ່ທົ່ວມຸມໂລກນີ້ ກະຄົບທີ່ຕິດຕາມຮັບຟັງລາຍການຂອງອົງການພັນທະມິດປະຊາທິປະໄຕໃນລາວຈາກສະຫະລັດອາເມລິກາ. ພວກເຮົາກໍໄດ້ນຳຂ່າວອອກມາສູ່ສາຍຕາພໍ່ແມ່ພີ່ນ້ອງທຸກໆອາທິດເປັນປະຈຳເນາະ. ຂໍໃຫ້ພວກທ່ານຕິດຕາມວ່າມັນມີປະໂຫຍດໃດ ແຕ່ປະເທດຊາດບ້ານເມືອງຂອງເຮົາຫັ້ນ ມັນອາດຈະມີໜ້ອຍ ຫຼືບໍ່ມີແນວໃດ ກໍພວກທ່ານກໍເອົາມາຊັ່ງຊາເບິ່ງເອົາ. ພວກເຮົາກໍໄດ້ນຳຂ່າວນຳນັ້ນອອກມາໃຫ້ ເພື່ອຢາກໃຫ້ຮູ້ໝົດທຸກຜູ້ທຸກຄົນເນາະ. ເອົາ ຂໍຂອບໃຈ. ໂອເຄ ຂອບໃຈທ່ານໄມໂກ້ ແພງດີ ຂອບໃຈນຳທ່ານຈັນສີ. ເພື່ອບໍ່ເປັນການເສຍເວລາເນາະ ທ່ານຜູ້ຕິດຕາມລາຍການຂອງພວກເຮົາ ອາທິດທີ່ຜ່ານມານີ້ກໍມີຂ່າວໃຫຍ່ສຳຄັນທີ່ເກີດຂຶ້ນ ໂດຍສະເພາະແມ່ນທາງສາກົນ ທາງສະຫະປະຊາຊາດກໍໄດ້ອອກມາແດ່ ແລ້ວກໍຂ່າວຢູ່ໃນໂຊຊຽວມີເດຍ ໃນສັງຄົມຂອງລາວເຮົາແດ່ ແຈ້ງເຖິງ ຫຼືວ່າເລົ່າເຖິງການໄປລາຍງານໂຕຢູ່ສະຫະປະຊາຊາດຂອງຜູ້ຕາງໜ້າລັດຖະບານລາວ ວ່າເປັນລະອອກມາໃນລັກສະນະແນວໃດ. ເພາະວ່າຫຼັງຈາກຂ່າວອອກມາແລ້ວກໍມີການຕິຊົມໃນທາງບວກທາງລົບ ມັນອອກມາໃນທຳນອງໃດ. ຂ້າພະເຈົ້ານີ້ ພວກເຮົານີ້ກໍແມ່ນທ່ານ ຄະນະຈັດທຳພວກເຮົາກໍແມ່ນທ່ານໄມໂກ້ ແພງດີ ກໍໄດ້ມີຂໍ້ມູນ ແລ້ວກໍຕຽມພ້ອມທັງ ອັນນ່າ ໂອດິໂອເນາະ ເທບ ມາຕຽມພ້ອມລະ ຕຽມພ້ອມແລ້ວບໍ່ເນາະ ທ່ານໄມໂກ້ ແພງດີ? ຢາກຂໍໃຫ້ທ່ານເປີດໃຫ້ທ່ານຜູ້ຕິດຕາມລາຍການພວກເຮົາໄດ້ຟັງ ແລ້ວກໍໄດ້ຊີມເບິ່ງດູ ລົດຊາດຂົມຫວານສ່ຳໃດ ລັກສະນະມັນອອກມາໃນທຳນອງໃດ. ຂໍເຊີນເດີ ທ່ານໄມໂກ້ ແພງດີ. ໂອເຄ ເອົາ ກະເຮົາຊິມາເປີດອັນຄລິບໜ້ອຍໜຶ່ງເນາະ ແລ້ວເຮົາຈັ່ງມາສົນທະນາກັນເນາະ. ຄົມອອນລາຍຂອງລາວຍັງຄົງດຳເນີນໄປຢ່າງຕໍ່ເນື່ອງ ຫຼັງຈາກທີ່ປະຊາຊົນລາວໄດ້ເຫັນພາບຄວາມຈິງຂອງພັກລັດຖະບານທີ່ຢູ່ເທິງເວທີສາກົນ, ເຊິ່ງເປັນບົດບາດແຫ່ງພາບຄວາມຈິງທີ່ປະຊາຊົນຄົນໃນສັງຄົມລາວບໍ່ເຄີຍໄດ້ຮັບຮູ້, ບໍ່ເຄີຍໄດ້ເຫັນມາກ່ອນ ຕະຫຼອດໄລຍະເວລາອາຍຸຂອງປະເທດ. ເພາະໃນໄລຍະທີ່ຜ່ານມາ, ປະຊາຊົນຄົນໃນສັງຄົມລາວ ມັກຈະໄດ້ເຫັນພຽງພາບການລາຍງານຄວາມສຳເລັດຈາກພາກລັດຖະບານ ທີ່ມັກເອກອ້າງວ່າໄດ້ຍາດແຍ່ງເອົາຄວາມສຳເລັດ, ຍາດແຍ່ງເອົາການຊ່ວຍເຫຼືອຈາກເວທີສາກົນ. ຢ່າງໃດກໍຕາມ, ເມື່ອພາບຄວາມຈິງໃນວັນທີ່ໂລກການສື່ສານໄຮ້ພົມແດນ, ການອອກໄປຍາດແຍ່ງເອົາຄວາມຊ່ວຍເຫຼືອຢູ່ຕາມເວທີສາກົນຂອງພາກລັດຖະບານ ທີ່ມັກເອກອ້າງວ່າມັນຄືຄວາມສາມາດ, ມັນຄືຄວາມສຳເລັດຂອງພາກລັດຖະບານ ໄດ້ກາຍເປັນພາບທີ່ບໍ່ໜ້າພາກພູມໃຈຂອງປະຊາຊົນ. ເພາະລາຍງານຄວາມສຳເລັດດັ່ງກ່າວ ມັນຄືການເອົາຄວາມທຸກຈົນ, ຄວາມທຸກຍາກຂອງປະຊາຊົນຄົນໃນຊາດ ໄປປະກາດຂໍລະດົມເງິນຈາກນານາປະເທດ. You guys know this is Lex, and Sundays remain being her favorite day of the week. Her Win Lazy Boy Recliner ໃນລະຫວ່າງວັນທີ 18 ຫາວັນທີ 19 ກັນຍາ 2025 ທີ່ຜ່ານມາ, ຄະນະຜູ້ແທນຂອງ ສປປ ລາວ ທ່ານ ອະນຸພາບ ໜໍ່ວົງແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມທົບທວນບົດລາຍງານແຫ່ງຊາດສະບັບທຳອິດ ພາຍໃຕ້ສົນທິສັນຍາດ້ານເສດຖະກິດ, ສັງຄົມ ແລະ ວັດທະນະທຳ ຢູ່ນະຄອນເຈນີວາ ປະເທດສະວິດເຊີແລນ. ໂດຍໃນກອງປະຊຸມດັ່ງກ່າວ, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ, ຫົວໜ້າຄະນະຜູ້ແທນຈາກ ສປປ ລາວ ໄດ້ລາຍງານຜົນສຳເລັດໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຂອງ ສປປ ລາວ ຕໍ່ໜ້າຄະນະກຳມະການສະຫະປະຊາຊາດຕອນໜຶ່ງວ່າ, ອັດຕາການຂະຫຍາຍໂຕທາງດ້ານເສດຖະກິດຂອງລາວມີຄວາມໝັ້ນທ່ຽງ, ຄວາມທຸກຈົນຂອງປະຊາຊົນລາວໄດ້ຮັບການແກ້ໄຂ ແລະ ມີທ່າອ່ຽງຫຼຸດລົງຢ່າງຕໍ່ເນື່ອງ. ປະຊາຊົນລາວສາມາດເຂົ້າເຖິງລະບົບສາທາລະນະສຸກໄດ້ສູງເຖິງ 94% ແລະ ກຳລັງເພີ່ມຂຶ້ນເປັນ 100% ພາຍໃນປີ 2025. ເງື່ອນໄຂການດຳລົງຊີວິດ ແລະ ການໃຊ້ສິດທິຂອງປະຊາຊົນລາວບັນດາເຜົ່າ ໄດ້ຮັບການເສີມຂະຫຍາຍ, ປັບປຸງດີຂຶ້ນຢ່າງຕໍ່ເນື່ອງ ຫຼື ການແກ້ໄຂບັນຫາເດັກນ້ອຍປະລະການຮຽນ ຫຼື ອອກຈາກລະບົບການສຶກສາມີທ່າອ່ຽງດີຂຶ້ນ. ຢ່າງໃດກໍຕາມ, ຈາກຄວາມສຳເລັດດັ່ງກ່າວ, ຄະນະຜູ້ແທນຂອງພັກລັດຖະບານລາວກໍໄດ້ລາຍງານບັນຫາຂໍ້ຈຳກັດຂອງລາວໃຫ້ກັບຄະນະກຳມະການສະຫະປະຊາຊາດໄດ້ຮັບຮູ້ວ່າ, ປັດຈຸບັນ ສປປ ລາວ ຍັງມີບັນຫາພົບຂໍ້ຈຳກັດຫຼາຍດ້ານ, ບໍ່ວ່າຈະເປັນຜົນກະທົບຈາກລະເບີດທີ່ຍັງບໍ່ທັນແຕກ ທີ່ຕົກຄ້າງມາຕັ້ງແຕ່ສະໄໝສົງຄາມ, ຜົນກະທົບຈາກການລະບາດຂອງເຊື້ອພະຍາດໂຄວິດ-19 ທີ່ຍັງສົ່ງຜົນກະທົບມາຈົນເຖິງປັດຈຸບັນ, ໄພພິບັດທາງທຳມະຊາດທີ່ເກີດຈາກການປ່ຽນແປງຂອງສະພາບດິນຟ້າອາກາດ ແລະ ຂໍ້ຫຍຸ້ງຍາກຫຼາຍຢ່າງທີ່ເກີດຈາກບັນຫາເສດຖະກິດການເງິນຂອງລາວ. ຈາກລາຍງານຄວາມສຳເລັດທີ່ຖືກແຕ່ງແຕ້ມວ່າ ສັງຄົມລາວກຳລັງໄດ້ຮັບການພັດທະນາດີຂຶ້ນເທື່ອລະກ້າວ, ການຈົບການລາຍງານດ້ວຍຂໍ້ຈຳກັດຂອງການພັດທະນາ ຖືເປັນການສົ່ງສັນຍານຂອງພັກລັດຖະບານລາວໃຫ້ກັບນານາປະເທດໄດ້ຮູ້ວ່າ ພັກລັດຖະບານລາວມີຄວາມຕັ້ງໃຈ, ມີນະໂຍບາຍ, ມີແນວທາງໃນການພັດທະນາ, ແຕ່ດ້ວຍບັນຫາຂໍ້ຈຳກັດ, ການຂໍຮັບເອົາຄວາມຊ່ວຍເຫຼືອຈາກເວທີສາກົນ ຈຶ່ງເປັນສິ່ງຈຳເປັນສຳລັບ ສປປ ລາວ. ດັ່ງຕົວຢ່າງ, ປະເດັນດ້ານການສຶກສາລາວ, ຄະນະຜູ້ແທນຂອງພັກລັດຖະບານລາວໄດ້ເນັ້ນຢ້ຳເຖິງເປົ້າໝາຍການຂໍຮັບເອົາເງິນຊ່ວຍເຫຼືອຈາກນານາປະເທດແບບຕົງໄປຕົງມາວ່າ, ພວກເຮົານີ້ຖືວ່າມີຫຼາຍວິທີການແກ້ໄຂບັນຫາ, ແຕ່ວ່າລັດຖະບານຂອງ ສປປ ລາວ ມີງົບປະມານຈຳນວນຈຳກັດເນາະ. ຂ້າພະເຈົ້າຂໍຖືໂອກາດນີ້ເນາະ ຂໍສະເໜີນຳທ່ານປະທານກອງປະຊຸມນີ້ແຫຼະເນາະ, ຄັນຖ້າຫາກມີເງື່ອນໄຂ ກະຂໍໃຫ້ລະດົມທຶນໄປຊ່ວຍເຫຼືອການສຶກສາຂອງ ສປປ ລາວ ຕື່ມອີກ. ພວກເຮົາຫັ້ນຢາກໃຫ້ການສຶກສາດີກວ່ານີ້, ແຕ່ວ່າງົບປະມານເຮົາມີຈຳກັດ. ພວກເຮົາມີຫຼາຍວິທີທາງທີ່ແກ້ໄຂ, ແຕ່ງົບປະມານພວກເຮົາຈຳກັດຫຼາຍເນາະ. ຂໍຂອບໃຈ. ໂອເຄ ເອົາລະນະ. ວ່າຈັ່ງໃດທ່ານໄມໂຄແບງດີ? ກະທຸກຄົນກະຊິໄດ້ຟັງຄລິບໄປແລ້ວເນາະ ວ່າແນວໃດເນາະ. ອັນນີ້ມັນການລາຍງານຂອງກອງປະຊຸມຢູ່ທີ່ສະຫະປະຊາຊາດ ທີ່ຈັດຂຶ້ນຫວ່າງອັນເດືອນນີ້ແຫຼະ ວັນທີ 18 19 20. ຖ້າພໍ່ແມ່ພີ່ນ້ອງຜູ້ໃດຕິດຕາມກະຊິເຂົ້າໃຈດີເນາະ. ຟັງການລາຍງານຂອງອັນຄະນະຜູ້ແທນຂອງ ສປປ ລາວ ແລ້ວກະ ມັນກະບໍ່ຕ່າງຫຍັງກັນເບິດ ແຕ່ລະຜ່ານມາ ພໍ່ແມ່ພີ່ນ້ອງ ກະລາຍງານແຕ່ອະດີດແຫຼະ. ທິດສະດີອັນ ຂີ່ມ້າຊົມສວນດອກໄມ້ຫັ້ນລະ ເວົ້າງ່າຍໆຊະ ເວົ້າແຕ່ອະດີດເບິດທຸກສິ່ງທຸກຢ່າງ. ບັດນີ້ຫັ້ນ ເຮົາໄດ້ຍິນເພິ່ນກໍວ່າ ເພິ່ນມີການພັດທະນາແກ້ໄຂຊີວິດການເປັນຢູ່ຂອງປະຊາຊົນດີຂຶ້ນ ເພິ່ນວ່າ. ອັນນີ້ມັນຕົງກັນຂ້າມ ພໍ່ແມ່ພີ່ນ້ອງ ຂ້າພໍ່ແມ່ພີ່ນ້ອງລາວ ເສດຖະກິດ ພໍ່ແມ່ພີ່ນ້ອງລາວ ການຢູ່ການກິນ ການດຳລົງຊີວິດແນວໃດ ເຮົາຢາກວ່າຊັ້ນ ມັນຕົງກັນຂ້າມ ມັນບໍ່ຖືກ ຄັນຈະເວົ້າແລ້ວ ດຽວນີ້ຫັ້ນ ສິນຄ້າກໍແພງ ເງິນເດືອນກໍບໍ່ຂຶ້ນ ຄ່າດຳລົງຊີວິດຝືດເຄືອງ ນີ້ລະຊີວິດການເປັນຢູ່ ມັນ ລາຄາເງິນກີບຕົກຕ່ຳ ມັນບໍ່ຕົງກັນ. ເພິ່ນກໍມີແຕ່ວ່າ ເອົາໜ້າວ່າລັດຖະບານ ສປປ ລາວ ນີ້ແກ້ໄຂໄດ້ດີຊີວິດການເປັນຢູ່ ເພິ່ນວ່າແນວນັ້ນ. ອັນນີ້ມັນຕົງກັນຂ້າມເດ້. ແລ້ວບັດນີ້ຫັ້ນ ຂ້າພະເຈົ້າກໍຂໍເວົ້າອັນໜຶ່ງເນາະ ຄັນຂ້າວ່າ ມັນກໍມີຄລິບຫຼາຍຕອນຢູ່ ຂ້າພະເຈົ້າຈະຂໍເອົາຄລິບຕອນທີ່ວ່າ ອັນນ່າ ເພິ່ນມາເວົ້າເລື່ອງເຊປຽນເຊນ້ຳນ້ອຍແຕກຫັ້ນນະ. ເພິ່ນວ່າເງິນຊ່ວຍເຫຼືອນີ້ໄດ້ເບິດແລ້ວ ສຳລັບພໍ່ແມ່ປະຊາຊົນນີ້ໄດ້ເບິດແລ້ວ ໄດ້ຮັບເບິດແລ້ວ. ມັນບໍ່ຖືກ ອັນນີ້ກໍໄດ້ ພໍ່ແມ່ພີ່ນ້ອງ ຂີ້ຕົວະ ເຂົາ ມັນຂີ້ຕົວະ. ແມ່ນແລ້ວ ແຕ່ວ່າບໍລິສັດປະກັນໄພເຂົາຈ່າຍໃຫ້ລັດຖະບານ ສປປ ລາວ ແຕ່ວ່າໃນການແບ່ງປັນການຊົດເຊີຍນີ້ ມັນບໍ່ເຖິງປະຊາຊົນ ຍັງຕິດໜີ້ປະຊາຊົນຢູ່. ແຕ່ວ່າຢູ່ໃນກອງປະຊຸມເພິ່ນວ່າເພິ່ນແກ້ໄຂເບິດແລ້ວເດ້ ວ່າປະຊາຊົນໄດ້ຮັບເບິດແລ້ວ ເພິ່ນວ່າທຸກສິ່ງທຸກຢ່າງ ອັນນັ້ນແຫຼະ ມັນບໍ່ຖືກ. ອັນນີ້ຄືກັນ. ບັດນີ້ເຮົາເບິ່ງລະ ທຸກສິ່ງທຸກຢ່າງທີ່ວ່າການປະຊຸມທຸກເທື່ອນີ້ ມັນກໍແບບເກົ່າເບິດ ມີແຕ່ວ່າເວົ້າແນວດີເອົາແຕ່ຂ້າງໂຕ ເວົ້າແຕ່ແນວດີຂ້າງໂຕ ແລ້ວກໍສຸດທ້າຍກໍມີແຕ່ບອກວ່າຂໍເງິນ. ເລື່ອງຂໍເງິນນີ້ກໍເລື່ອງ ອັນນີ້ມັນເປັນນະໂຍບາຍຂອງອັນນ່າ ລັດຖະບານຂອງ ສປປ ລາວດອກ 50 ປີຜ່ານມາ ຂ້າພະເຈົ້າກໍໄດ້ຟັງຢູ່ຕະຫຼອດ. ຍາມໃດເພິ່ນຈະຂໍ ເພິ່ນກໍເວົ້າວ່າໃຫ້ຍາດແຍ່ງເອົາການຊ່ວຍເຫຼືອຂອງຈາກຕ່າງປະເທດນີ້ ລັດຖະບານຊຸດໃດ ເປັນຍາດແຍ່ງຈັ່ງໃດ? ຍາດແຍ່ງເດ້ ອັນນີ້ແມ່ນນະໂຍບາຍຂອງ ສປປ ລາວເດ້ ແລະໃຫ້ຍາດແຍ່ງເອົາການຊ່ວຍເຫຼືອຈາກຕ່າງປະເທດ ຈາກສາກົນ ເພິ່ນກໍວ່າຈັ່ງຊັ້ນ. ຍາມໃດເພິ່ນກໍວ່າຊັ້ນ ເພາະວ່າຜູ້ນຳລາວຜູ້ໃດຄືກັນເບິດ ກໍເວົ້າຄືກັນເບິດ. ພວກໄປປະຊຸມນີ້ກໍເວົ້າຄືກັນເບິດ. ລະການທີ່ໄປປະຊຸມນີ້ນະ ເຂົາເຈົ້າກໍກະກຽມໄປແນວນັ້ນ ເພາະວ່າທິດທາງນະໂຍບາຍຂອງ ສປປ ລາວ ໃຫ້ວ່າແນວນັ້ນ ໃຫ້ເຮັດແນວນັ້ນ. ອັນນີ້ລະ ພໍ່ແມ່ພີ່ນ້ອງ ລະຜູ້ໃດກໍຕິດຕາມເບິ່ງຄືກັນວ່າ ສ່ວນຫຼາຍນີ້ສຽງວິພາກວິຈານ ຜົນສະທ້ອນຂອງພໍ່ແມ່ພີ່ນ້ອງລາວນີ້ ເຂົາຕິເບິດ ພໍ່ແມ່ພີ່ນ້ອງ ເຂົາຕິເດ້ ເຂົາຕິລັດຖະບານເດ້. ລັດຖະບານເວົ້າຕົງກັນຂ້າມ ລັດຖະບານເວົ້າສວນທາງ ມັນບໍ່ມີຄວາມຈິງ. ເພາະວ່າອັນນີ້ລະ ເຮົາເຫັນວ່າລະບອບອັນນີ້ລະ ມັນບໍ່ເວົ້າຄວາມຈິງ ມັນບໍ່ຮັບຄວາມຈິງ. ຕົວະໄປຢູ່ຈັ່ງຊັ້ນຢູ່ ປະຊາຊົນເຂົາກໍເບື່ອໜ່າຍ. ດຽວນີ້ປະຊາຊົນເບື່ອໜ່າຍແລ້ວ ເວົ້າງ່າຍໆຊະ 50 ປີແລ້ວ. ຢ່າງວ່າພວກຄະນະຜູ້ແທນໄປຫັ້ນ ກໍຂ້າພະເຈົ້າກໍຕິດຕາມເບິ່ງ ກໍແມ່ນພວກທີ່ວ່າໜຸ່ມນ້ອຍນີ້ ພວກອັນປັນຍາຊົນນີ້ຂຶ້ນມານີ້ ພວກນີ້ກໍຖືກລ້າງສະໝອງເບິດ ຄັນຊິເວົ້າລະ ມັນບໍ່ຖືກ. ເພາະວ່າຄັນຖ້າເຈົ້າວ່າເຮັດອັນນີ້ຖືກ ອັນນີ້ຜິດ ເຂົາຮູ້. ຢູ່ໃນວຽງຈັນນະ ກໍມີສຳນັກງານຂອງສະຫະປະຊາຊາດຢູ່ຫັ້ນ ເຮັດມາ ເຂົາກໍຕັ້ງມາຫຼາຍປີແລ້ວ. ເຂົາເຈົ້າກໍຕິດຕາມຄືກັນ ສະພາບການບັນໃດແນວໃດ ເຂົາເຈົ້າເຂົ້າໃຈດີ ເຂົາເຈົ້າກໍຮູ້ດີ. ອັນນັ້ນກໍຍັງໄປຕົວະ ລະກະສຽງວິພາກວິຈານ ປະຊາຊົນລາວບອກວ່າເຊົາໄດ້ແລ້ວ ເຂົາເຈົ້າບອກວ່າບໍ່ໃຫ້ຕົວະແລ້ວ. ບັດສຸດທ້າຍພວກເຮົາຊິເອົາມາເວົ້າເລື່ອງອັນຄຳເຫັນຂອງອັນປະຊາຊົນວ່າແນວໃດເນາະ ຕໍ່ກອງປະຊຸມນີ້ ຢາກໃຫ້ວ່າຈັ່ງຊັ້ນ. ອັນນັ້ນລະຍັງມາເວົ້າຢູ່ ແລ້ວກໍໂຄງການເກັບກູ້ລະເບີດນີ້ ຊິໃຫ້ທ່ານວັນລັງອັນເວົ້າເລິກເຊິ່ງ. ອັນນີ້ມັນກະດົນນານແລ້ວ ກໍມາເວົ້າຢູ່ຄືເກົ່າ ແລ້ວກໍມາຖິ້ມໂທດໃສ່ອັນໂຄວິດ-19 ພຸ້ນ. ເບິດໂລກເຂົາກໍຖືກ ເຂົາກໍເຊົາລະ ເຂົາບໍ່ເວົ້າອີກ. ອັນນັ້ນລະ ມັນບໍ່ເປັນຕາໄດ້ເລື່ອງ ພໍ່ແມ່ພີ່ນ້ອງ. ຂໍ້ມູນແນວນີ້ນະ ຂໍ້ມູນບໍ່ເປັນໜ້າເຊື່ອຖື. ໃນເມື່ອເຈົ້າຂໍ້ມູນບໍ່ເປັນໜ້າເຊື່ອຖື ເຈົ້າໄປເວົ້າໃນສາກົນນີ້ ມັນກໍອາຍເຂົາເດ້ ພໍ່ແມ່ພີ່ນ້ອງ. ເຂົາເຈົ້າວ່າ ເຂົາຕີລາຄາ ສປປ ລາວ ວ່າເຈົ້າບໍ່ມີຄວາມກ້າວໜ້າ ບໍ່ມີຄວາມກ້າວໜ້າ. ອັນນີ້ລະການພັດທະນາຂອງເຈົ້າມັນກໍບໍ່ໄປ. ຢາກວ່າຢູ່ຫັ້ນ ເອົາວ່າທຸກສິ່ງທຸກຢ່າງນີ້ ເລື່ອງນະໂຍບາຍຊິເອົາໄປເວົ້າຢູ່ໃນກອງປະຊຸມ ມັນຕ້ອງໄດ້ຜ່ານກັນເບິດລະ ພັກການຈັດຕັ້ງຂອງຄະນະລັດຖະບານເຂົາເຈົ້ານະ. ຂ້າພະເຈົ້າເຂົ້າໃຈດີລະບົບເຂົາເຈົ້າ. ນີ້ລະຢາກໃຫ້ພໍ່ແມ່ພີ່ນ້ອງລາວນີ້ເຂົ້າໃຈນຳກັນເບິດ. ທຸກສິ່ງທຸກຢ່າງນີ້ ເຮົາບໍ່ໄດ້ເວົ້າແນວໃສ່ຮ້າຍປ້າຍສີຂອງຄະນະຜູ້ແທນລາວ ແຕ່ວ່າເຮົາເວົ້າຄວາມເປັນຈິງ ມັນເປັນແນວນັ້ນ. ພໍ່ແມ່ພີ່ນ້ອງລາວກໍຕິດຕາມຄືກັນ ຂ້າພະເຈົ້າກໍເບິ່ງຢູ່ນຳກັນ ອອກຂ່າວແນວໃດແນວໃດ ຄຳເຫັນເຂົາເຈົ້າວ່າແນວໃດ ຢາກວ່າແນວນັ້ນ. ເອົາ ຂ້າພະເຈົ້າຂໍໂຈະຢູ່ຕອນນີ້ກ່ອນ ຢາກໃຫ້ຜູ້ອື່ນສືບຕໍ່ເນາະ. ທ່ານຈັນສີເດ້ ສາມາດມີຄວາມຄິດຄວາມເຫັນ ຂອບໃຈທ່ານໄມໂຄເວົ້າມາ. ແຕ່ຂ້າພະເຈົ້າກໍມີຄວາມເຫັນວ່າ ໃນເລື່ອງການ ສປປ ລາວ ໄປລາຍງານຢູ່ສະຫະປະຊາຊາດນີ້ ໄປ UN ນີ້ ແປວ່າທຳມະດາມັນ ແຕ່ວ່າທຸກໆ 5 ປີ ເຂົາເຈົ້າໄປລາຍງານເທື່ອໜຶ່ງ ເພາະວ່າພວກເຮົາກໍເຄີຍ 4 ປີເຄິ່ງ 4 ປີເຄິ່ງ 5 ປີກໍມັນກໍນັ້ນຢູ່ຫັ້ນແຫຼະ ເພາະວ່າພວກເຮົາເຄີຍໄປເດ້ 2015 2020 ເພາະວ່າພວກເຮົາກໍໄປເຈີພວກ ສປປ ລາວ ມາປະຊຸມ ເພິ່ນມາຫຍັງ ກໍເອົາດອກໄມ້ບານມາໃຫ້ປະຊາຊາດ ຫຼືວ່າໃຫ້ອັນນັ້ນ ເຂົາເຈົ້າເບິ່ງວ່າຄວາມທຸກຍາກຂອງປະຊາຊົນບໍ ເປັນແນວໃດແນວໃດ ກໍ ແຕ່ວ່າເພິ່ນເອົາແຕ່ຄວາມທຸກຍາກມາສະເໜີ ແຕ່ຄວາມເປັນຈິງແລ້ວ ປັດຈຸບັນນີ້ໂລກມັນທັນສະໄໝແລ້ວ ບໍ່ຈຳເປັນຊິໄປຕົວະຢູ່ໃສ ບໍ່ວ່າປະເທດໃດ ມີຄວາມທຸກຍາກ ມີຄວາມສໍ້ລາດບັງຫຼວງ ມີການສໍ້ໂກງກັນຫຼາຍໆ ເຂົາຮູ້ໝົດແລ້ວ ແຕ່ວ່າເຂົາຢາກໃຫ້ປະເທດນັ້ນ ທີ່ວ່າຕ້ອງການວ່າໄປລາຍງານຄວາມຈິງບໍ ຄວາມທຸກຍາກມັນເປັນຈິງບໍ ທາງພັກທາງລັດເຮັດແນວໃດ ອັນນີ້ເຂົາເຈົ້າຢາກຮູ້ແນວນັ້ນ ເພາະວ່າຄັນຊິໃຫ້ເຂົາເຈົ້າຮູ້ ເຂົາເຈົ້າຮູ້ແລ້ວ ບ້ານປະເທດລາວ ສປປ ລາວ ຫັ້ນເປັນແນວໃດ ເຂົາເຈົ້າຮູ້ໝົດແລ້ວ ແຕ່ວ່າຢາກໃຫ້ຄົນລາວຫັ້ນເຂົ້າໄປລາຍງານ ເຂົ້າໄປສະເໜີຕົວວ່າປະເທດເຈົ້າເປັນແນວໃດ. ອັນນີ້ໄປມາແລ້ວກໍມີແຕ່ວ່າໄປສະເໜີຄວາມທຸກຍາກປະຊາຊົນ ເອົາໜ້າປະຊາຊົນໄປຂາຍ ຄືບໍ່ເອົາໜ້າພວກພັກພວກລັດໃຫ້ໄປໄດ້ວ່າ ພວກລັດພວກລັດນີ້ມີພໍຢູ່ພໍກິນ ມີເຫຼືອລົ້ນແລ້ວ ຊັບພະຍາກອນທຸກຢ່າງກໍເອົາໄປຂາຍກິນໝົດແລ້ວ ຄືບໍ່ໄປບອກເຂົາແນວນັ້ນ? ປະເທດລາວຫັ້ນໝົດແລ້ວ ຊັບພະຍາກອນ ຊັບໃນດິນ ສິນໃນນ້ຳ ໝົດແລ້ວ ປະເທດລາວທຸກຍາກ ປະຊາຊົນບໍ່ມີ ແຕ່ວ່າພວກຜູ້ນຳຫັ້ນມີຄວາມກ້າວໜ້າ. ແຕ່ວ່າເປັນຫຍັງຄ່ອຍເປັນແນວນັ້ນ? ແຕ່ພວກທ່ານເບິ່ງຄືນເບິ່ງດູວ່າ ເຂົາເຈົ້າຢູ່ປ່າແຕ່ກ່ອນ 75 ລົງໄປພຸ້ນ ເຂົາເຈົ້າມີຫຍັງແດ່ ເຂົ້າມາແຕ່ 75 ມາຍາດແຍ່ງອຳນາດຂອງພະລາຊະອານາຈັກລາວຫັ້ນ ເຂົາມີຫຍັງແດ່ ພວກປະເທດ ລັກຄະນະປະເທດລາວທີ່ວ່າເຂົ້າມາຕົວະການສັນຍາ ເຊັນສັນຍາ ອະນຸສັນຍາເພິ່ນນັ້ນ ອັນນີ້ມັນກໍຢູ່ໃນຫັ້ນແຫຼະ. ຖ້າວ່າເພິ່ນ ປັດຈຸບັນນີ້ກໍເລື່ອງເກັບກູ້ລະເບີດ ເລື່ອງຫຍັງກໍເພິ່ນກໍໃສ່ຮ້າຍປ້າຍສີແຕ່ອາເມລິກາ. ເພິ່ນເປັນຫຍັງຄືບໍ່ເຫັນເວົ້າວ່າຣັດເຊຍບໍ ຫວຽດນາມບໍ ມີສ່ວນຮ່ວມທີ່ວ່າມາຖິ້ມລະເບີດຖິ້ມຫຍັງໃສ່ໃນຫັ້ນ? ອັນນີ້ກໍຄວນເວົ້າຄວາມຈິງໃຫ້ເຂົາຮູ້ ແລ້ວກໍ ເພາະວ່າເຂົາຮູ້ຢູ່ແລ້ວວ່າມັນເປັນຫຍັງຫັ້ນນະ ບໍ່ແມ່ນວ່າເຮົາທວງຄືນອີກ. ເພາະວ່າອັນນີ້ກໍ ມັນກໍຢາກໃຫ້ເວົ້າຄວາມຈິງຕໍ່ເຂົາເຈົ້າຫັ້ນ ເພາະວ່າເຂົາເຈົ້າຫັ້ນຮູ້ພວກທ່ານໝົດແລ້ວ ພວກທ່ານໄປຕົວະແນວໃດ ກໍຍ້ອນຜູ້ນຳພັກລັດຫັ້ນແຫຼະ ໃຫ້ໃນຄວາມແນະນຳຄະນະໄປຕາງໜ້າເຂົ້າໄປສະຫະປະຊາຊາດນັ້ນ ຖ້າບໍ່ເວົ້າຕາມຄວາມນັ້ນ ແປພວກທີ່ມາປະຊຸມຫັ້ນກັບເມືອ ແລ້ວກໍຖືກໄລ່ອອກໝົດ ຫຼືວ່າຖືກກັກຂັງແນວໃດກໍບໍ່ຊາບຂອງເພິ່ນອັນນັ້ນກໍ ແຕ່ວ່າແລ້ວກໍເລື່ອງການຊ່ວຍເຫຼືອນັກຮຽນນັກສຶກສາໝູ່ນີ້ ຄືບໍ່ໄປເວົ້າໃຫ້ເຂົາເຈົ້າຟັງໄດ້ວ່າເປັນຫຍັງ? ເພາະວ່າຄັນພວກຮຽນມາ ຄົນລາວຫັ້ນ ລູກຫຼານລາວຫັ້ນ ຮຽນຈົບມາແລ້ວກໍບໍ່ມີວຽກເຮັດງານທຳ ເຂົາກໍບໍ່ໄດ້ເຮັດ ປານນັ້ນຫາວ່າປະເທດລາວບໍ່ມີການຊ່ວຍເຫຼືອ ມີແຕ່ປະເທດລາວຊ່ວຍເຫຼືອ ຢາກຂໍເງິນຈາກສາກົນໄປຊ່ວຍເຫຼືອນັກຮຽນລາວໃຫ້ມີຄຸນນະພາບດີ. ແຕ່ວ່າຄັນເຂົາຊ່ວຍມາແລ້ວ ກໍບໍ່ແມ່ນວ່າເອົາໄປຊ່ວຍນັກຮຽນນັກສຶກສານັກນັ້ນນະ ມີເຫດມີຜົນ ມີອັນນັ້ນ ໄດ້ຢູ່ດີກິນດີ. ອັນນີ້ມັນກໍມີແຕ່ເອົາໄປແບ່ງສັນປັນສ່ວນກັນທັງນັ້ນ ບໍ່ວ່າປີໃດປີໃດທີ່ວ່າເພິ່ນໄປ ອັນກໍຄືກັນແຫຼະ ໄປຕົວະລາຍງານດອກໄມ້ບານໄປໃນສູ່ສະຫະປະຊາຊາດໃຫ້ເຂົາເຈົ້າຮູ້ ໃຫ້ມີຄວາມອີ່ຕົນດູຕົນເພິ່ນ. ອັນນີ້ກໍພວກເຮົາກໍເຄີຍໄດ້ໄປ ໄດ້ໄປສອງເທື່ອແລ້ວ ແຕ່ປັດຈຸບັນນີ້ທ່ານວັນລັງ ຂ້າພະເຈົ້າເອງ ແລ້ວກໍມີໝູ່ໄປນຳ 10 ກວ່າຄົນ. ອັນນີ້ມັນກໍ ພວກກໍໄດ້ພົບພວກ ສປປ ລາວນີ້ທີ່ມາພົບມາພໍ້ກັນກັບພວກເຮົາ ພວກເຮົາກໍໄດ້ລົມກັນ ແຕ່ວ່າເພິ່ນຢາກຂໍຄວາມຊ່ວຍເຫຼືອຈາກພວກລາວນອກນີ້ ໃຫ້ມີການຊ່ວຍເຫຼືອ ແນະນຳແນວໃດການຊ່ວຍເຫຼືອ ແຕ່ວ່າພວກເຮົາກໍບໍ່ໃຫ້ຄວາມໝັ້ນສັນຍາຫຍັງ ແຕ່ວ່າເພາະວ່າພວກເຮົາຮູ້ແລ້ວວ່າຄວາມຕົວະຕົ້ມຂອງພວກນີ້ມັນເປັນແນວໃດ ແຕ່ວ່າການສູນຫາຍຕ່າງໆຫັ້ນ ເພິ່ນກໍນຳບໍ່ໄດ້ຄືກັນ ເພາະວ່າເຂົາເຈົ້າກໍຕິດຕາມຢູ່ ຄືຕົວຢ່າງເນາະ ອັນສົມບັດ ສົມພອນ ຫາຍສາບສູນໄປຫັ້ນ ເຂົາເຈົ້າກໍຮູ້ ຖ້າວ່າຄັນພວກລາວ ສປປ ລາວ ຫັ້ນສືບສວນບໍ່ໄດ້ ເຂົາກໍບອກວ່າມອບໃຫ້ສາກົນ ມອບໃຫ້ ພວກເຮົາມີທີມຂ່າວທີມຫຍັງໄປສືບສວນ ອັນນີ້ມັນ ຖ້າມອບໃຫ້ ເພາະວ່າມັນກໍຂຶ້ນຢູ່ກັບອັນພວກພັກພວກລັດໝົດແຫຼະ ເຮັດອັນກະທຳຫັ້ນ ຖ້າວ່າພວກພັກພວກລັດບໍ່ເອົາແລ້ວ ມັນກໍຊິໄປເອົາໃຜໄດ້ ອັນນີ້ຂ້າພະເຈົ້າມີຄວາມເຫັນເທົ່ານັ້ນເນາະ. ເອົາ ຂໍຂອບໃຈ. ເຈົ້າ ຂໍຂອບໃຈນຳທ່ານໄມໂຄ ແພງດີ ແລ້ວກໍຂໍຂອບໃຈນຳທ່ານອາຈານຊີເນາະ ທີ່ວ່າເອົາຄວາມທີ່ ອັນນ່າ ຂໍ້ມູນຕ່າງໆ ຫຼືວ່າວິດີໂອທີ່ວ່າເຮົາໄດ້ເຫັນຢູ່ໃນໂຊຊຽວມີເດຍນີ້ ຫຼາຍອອກຫຼາຍທີ່ສຸດ ສັບປົນຄົນເລກັນ ແຕ່ວ່າເພື່ອຄວາມເຂົ້າໃຈດີ ເລື່ອງທີ່ວ່າລາວໄປລາຍງານໂຕຢູ່ສະຫະປະຊາຊາດ ຟັງໃນຄລິບເມື່ອກີ້ນີ້ ຂ້າພະເຈົ້າຢາກສ້າງຄວາມເຂົ້າໃຈໃຫ້ທ່ານຜູ້ຊົມ ໃຫ້ຂໍ້ມູນ ໃຫ້ເຂົ້າໃຈຂໍ້ມູນ ແຕ່ວ່າເຫດຜົນເບື້ອງຫຼັງທີ່ວ່າເປັນຫຍັງລາວຈຶ່ງຄ່ອຍໄດ້ໄປສະຫະປະຊາຊາດ ດັ່ງທີ່ຄລິບທີ່ທ່ານໄມໂຄ ແພງດີ ນຳມາສະເໜີ ມັນກໍມາມີທີ່ມາທີ່ໄປ. ແຕ່ວ່າຕາມການອອກຂ່າວຂອງ ອັນນ່າ ບາງກະແສອາດຈະບໍ່ເຂົ້າໃຈເລິກເຊິ່ງ. ການໄປປາກົດໂຕຂອງຜູ້ຕາງໜ້າລັດຖະບານລາວ ດັ່ງທີ່ເຮົາເຫັນໃນຄລິບຄັ້ງນີ້ນີ້ ຊຶ່ງເກີດຂຶ້ນໃນເດືອນເຊັບເທັມເບີ 2025 ນີ້ ແມ່ນ ສປປ ລາວ ຫັ້ນ ໄດ້ຖືກສະຫະປະຊາຊາດ ຄັນຊິເວົ້າ ເອີ້ນຂຶ້ນສານ. ສານຫຍັງ? ສານກ່ຽວກັບເລື່ອງການປະຕິບັດສິດທິມະນຸດ. ເນື່ອງຈາກວ່າປະເທດລາວ ຫຼື ສປປ ລາວ ເປັນໜຶ່ງຂອງສະມາຊິກສະຫະປະຊາຊາດ. ຢູ່ໃນສະຫະປະຊາຊາດຫັ້ນ ເພິ່ນມີກົນໄກ ວິທີການແນວໜຶ່ງ ໂດຍສະເພາະໃນດ້ານສິດທິມະນຸດນີ້ ໃຫ້ສະມາຊິກທຸກໆຄົນ ທຸກໆປະເທດຢູ່ໃນໂລກນີ້ເປັນຢູ່ໃນສະພາດຽວກັນ ແລ້ວກໍມີຜູ້ຮັບຜິດຊອບ ຫ້ອງການອັນນັ້ນຮ້ອງວ່າ High Commission for Human Rights ອັນນີ້ສຳຄັນ. ອົງການນີ້ມີໜ້າທີ່ຮັບຜິດຊອບກ່ຽວກັບການຝ່າຝືນ ຫຼື ການປະຕິບັດທາງກົດສິດທິມະນຸດຂອງສະຫະປະຊາຊາດ. ກົດສະຫະປະຊາຊາດ ກົດສິດທິມະນຸດ ຂ້າພະເຈົ້າມີຕຽມພ້ອມໄວ້. ອັນນີ້ນີ້ແມ່ນລາວໄດ້ເຊັນຮັບຮູ້ເດີ ຢູ່ໃນນີ້ ອັນນັ້ນມີຈຳນວນຫຼາຍຂໍ້ທີ່ລາວບໍ່ປະຕິບັດ. ເມື່ອລາວບໍ່ປະຕິບັດ ກໍຫຼາຍປະເທດແລ້ວກໍບໍ່ປະຕິບັດເຊັ່ນດຽວກັນ ເພື່ອຄວບຄຸມທີ່ວ່າຂອງແຕ່ລະປະເທດພາຄີໃຫ້ປະຕິບັດເລື່ອງສິດທິມະນຸດໃຫ້ເຄັ່ງຄັດນີ້ ສະຫະປະຊາຊາດຈຶ່ງໄດ້ຕັ້ງຄະນະກຳມະການ ຂ້າພະເຈົ້າຮ້ອງວ່າ High Commission for Human Rights ນີ້ຂຶ້ນ. ທຸກໆ 4 ປີ ໃນຈຳນວນສະມາຊິກທັງໝົດ ດຽວນີ້ມີ 89 ປະເທດ ໃຫ້ເປັນສະມາຊິກກັນ ຈະກວດກາຊຶ່ງກັນແລະກັນ. ລາວຕົກຢູ່ໃນການຕູຫາວ່າຝ່າຝືນສິດທິມະນຸດນີ້ຢ່າງຮ້າຍແຮງທີ່ສຸດ. ໃນປີ 2020 ພວກຂ້າພະເຈົ້າເອງ ອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ແລະກະທົ່ວໂລກນີ້ລະ ໄດ້ໄປຮ່ວມ ໄດ້ໄປເບິ່ງນຳ. ດຽວນີ້ອົງການພັນທະມິດເພື່ອປະຊາທິປະໄຕຈາກສະຫະລັດອາເມລິການີ້ບໍ່ໄດ້ໄປຮ່ວມເທື່ອນີ້ ເນື່ອງຈາກວ່າໄດ້ແບ່ງໜ້າທີ່ກັນ. ສຳລັບອົງການພັນທະມິດຍົກໂຕນີ້ນີ້ເປັນວຽກຂອງພວກພາກສ່ວນຂອງຢູໂຣບ ເພິ່ນເຂົາເຈົ້າກໍເອງໄປເຮັດປະຕິບັດວຽກການໄປແລ້ວ. ອັນນີ້ ເພາະວ່າຂ້າພະເຈົ້າເວົ້ານີ້ ເວົ້າໃນນາມລັກສະນະນີ້ ຮູ້ທີ່ມາທີ່ໄປ ບໍ່ແມ່ນເອົາຄວາມເວົ້າຜູ້ໃດຜູ້ໜຶ່ງມາເວົ້າໃຫ້ຮູ້ຈັກ ແລະ ເຂົ້າໃຈ. ປີ 2020 ຫັ້ນ ລັດຖະບານລາວ ສປປ ລາວ ຖືກນຳຂຶ້ນສານໂລກເດ້ ຄັນຊິເວົ້າ ສານໂລກ ສານໂລກແລ້ວມາ ສານໂລກຫັ້ນຂໍ ຫຼັງຈາກຟັງຄຳຮຽກຮ້ອງຂອງ ຈາກປະເທດຕ່າງໆ ຈາກ High Commission for Human Rights ນີ້ ເຂົາເຈົ້າສົ່ງຄົນໄປກວດກາເດ້ ແຕ່ລະປະເທດ. ໃນສະເພາະກໍລະນີລາວແລ້ວ ເຂົາເຈົ້າໄດ້ສະເໜີໃຫ້ລາວແກ້ໄຂກົດໝາຍຕ່າງໆ ເລື່ອງການປະຕິບັດສິດທິມະນຸດຂອງຄົນປະຊາຊົນໃນປະເທດນັ້ນ. ອັນນີ້ເວົ້າໃຫຍ່ໆໃຫ້ຟັງເດີ ຈຳນວນຢູ່ 226 ຂໍ້ ແຕ່ລາວຫັ້ນຮັບເອົາຕັ້ງແຕ່ວ່າ 160 ຂໍ້ ຊິໄປປະຕິບັດ ປີ 2020 ໃດ໋. ແລະ 4 ປີເຄິ່ງຕໍ່ມານີ້ ລາວຈະຕ້ອງໄດ້ມາປະຕິບັດເຊັ່ນດຽວກັນ. ນີ້ລະ ປີ 2025 ເດືອນເມທີ່ຜ່ານມານີ້ ຫ້ອງການ High Commission for Human Rights ນີ້ ໄດ້ຣີວິວຂອງເຂົາເຈົ້າເອງເດ້ ລາຍງານການປະຕິບັດຕິດຕາມຢ່າງໃກ້ຊິດຂອງການປະຕິບັດເລື່ອງສິດທິມະນຸດຂອງລາວນີ້ ໄດ້ເຮັດໄປຮອດຂັ້ນໃດແລ້ວ. ປາກົດວ່າລາຍງານໄດ້ບອກວ່າ ຄຳໝັ້ນສັນຍາຕ່າງໆຂອງລັດຖະບານລາວຊິປະຕິບັດກົດສິດທິມະນຸດຫັ້ນ ສັງລວມແລ້ວ ຣີວິວເບິ່ງແລ້ວ ບໍ່ມີເຫັນມີການກ້າວໜ້າຫຍັງເບິດ. Limited progress, limited progress ແປວ່າບໍ່ມີຄວາມຈະເລີນກ້າວໜ້າຫຍັງເບິດ. ເຫດຜົນ ແລະ ຂົງເຂດຂອງການກວດສອບຂອງເຂົາເຈົ້າ ເຂົາເຈົ້າເນັ້ນໜັກມີ ໜຶ່ງ ກ່ຽວກັບເລື່ອງ human right ໃນເມືອງລາວໄດ້ປະຕິບັດບໍ່ ລັດຖະບານລາວ ຄະນະກຳອຳນາດໃນລາວໄດ້ປະຕິບັດບໍ່ ກົດໝາຍໂຕນີ້ ສະພາລາວຫັ້ນຮັບຮູ້ເອົາແລ້ວບໍ່? ນີ້ຍັງບໍ່ມີ. ສອງ ການບັງຄັບຫາຍສາບສູນ ໂຕນີ້ນີ້ສຳຄັນທີ່ສຸດ. ການບັງຄັບຫາຍສາບສູນແມ່ນຫຍັງ? Enforced disappearance. ບັນຫາທີສາມທີ່ສຳຄັນ ທຸກໆຄັ້ງສາກົນຈະຕ້ອງຖາມ ກ່ຽວກັບການຫາຍສາບສູນຂອງທ່ານສົມບັດ ສົມພອນ. ລັດຖະບານລາວດຽວນີ້ຍັງບໍ່ມີຄຳຕອບຫຍັງໝົດວ່າ ສົມບັດ ສົມພອນຫາຍສາບສູນໄປໃສ? ພໍ່ແມ່ພີ່ນ້ອງເອີຍ, ນີ້ຂ້າພະເຈົ້າຢາກເວົ້າໃຫ້ຮູ້ຈັກ. ການກົດຂີ່ຂົ່ມເຫງທາງສິດທິທາງການເມືອງເດ້ ບໍ່ມີເມືອງລາວ. ຜູ້ໃດເວົ້າປາກຫຼາຍ ຈັບເຂົ້າຄຸກ ຫາຍສາບສູນ. ສິດທິໃນການປາກເວົ້າ ໃນການປະຊຸມ ບໍ່ມີ. ອັນນີ້ນີ້ສຳຄັນ ຢາກໃຫ້ພໍ່ແມ່ພີ່ນ້ອງເຮົາຮູ້ຈັກ. ປີ 2025 ນີ້ແຮ່ງໜັກ. ລັດຖະບານລາວ ສປປ ລາວ ໄດ້ສົ່ງຜູ້ຕາງໜ້າມາຂຶ້ນສານອີກ ສະຫະປະຊາຊາດ ດັ່ງທີ່ທ່ານໄດ້ເຫັນໃນຂ່າວນັ້ນລະ. ໃນລາຍການກອງປະຊຸມໂຕນີ້ ເຂົາເຈົ້າຮ້ອງວ່າ UPR Universal Periodic Review ແມ່ນກວດກາແຕ່ລະຂັ້ນ ແຕ່ລະບາງຄັ້ງບາງຄາວຂອງປະເທດສະມາຊິກ. UPR ພວກເຮົາຮູ້ຈັກ ແລະ ກໍເຂົ້າໃຈດີ, ແຕ່ວ່າຄວາມເວົ້ານີ້ບໍ່ໄດ້ໄປປະກາດຢູ່ໃນເມືອງລາວ ໃຫ້ປະຊາຊົນລາວຮູ້ຈັກເດີ. ລູກລາວ ຫຼານລາວທີ່ເກີດໃໝ່ໃຫຍ່ລຸນ ນີ້ລະຄວາມຂີ້ຕົວະ ຄວາມສົກກະປົກໂສມົມຂອງພັກປະຊາຊົນປະຕິວັດລາວ ຄະນະກຳອຳນາດຂອງເຂົາພະຍາຍາມ ແມ້ແຕ່ວ່າມາປະກາດ ມາລາຍງານນັ້ນ ຂຶ້ນຕົ້ນນັ້ນ ຍັງເວົ້າໃນລັກສະນະທີ່ເພິ່ນບອກວ່າມາແນວອື່ນພຸ້ນ, ແຕ່ທີ່ຈິງແລ້ວມາຂຶ້ນສານ ເຂົາເຈົ້າຖາມວ່າ ເຈົ້າໄດ້ປະຕິບັດແລ້ວບໍ່ ກົດດັ່ງກ່າວນີ້? ຫຼາຍໆແນວ ຂ້າພະເຈົ້າເວົ້ານີ້ມີແຕ່ພຽງສັ້ນໆເດ້ ບໍ່ໄດ້ເວົ້າໃຫ້ຫຼາຍ ເວົ້າແຕ່ໂຕໃຫຍ່ໆໃຫ້ຮູ້ຈັກ ແລ້ວກໍເຂົ້າໃຈ. ເມື່ອເປັນດັ່ງນັ້ນແລ້ວ ທ່າມກາງສະມາຊິກປະຊຸມນະ 89 ປະເທດໃດ ໃນປີນີ້ນີ້ນະ ເຂົາເຈົ້າເພີ່ມມາອີກ 271 ຂໍ້ໃຫ້ລາວປະຕິບັດ ເພີ່ມໜ້າຂຶ້ນສັກໄສ້ແທນທີ່ຖອຍລົງ. ຄິດເບິ່ງເອົາ ພໍ່ແມ່ພີ່ນ້ອງປະຊາຊົນລາວເອີຍ. ເງິນຄຳທີ່ວ່າເພິ່ນຂໍຮ້ອງ ເພິ່ນເວົ້າຕາງໜ້າຂີ້ຕົວະຊື່ໆ ມັນບໍ່ແມ່ນບ່ອນໄປຂໍເງິນຢູ່ບ່ອນຫັ້ນນະ ແມ່ນບ່ອນຂຶ້ນສານ. ໂລກໄດ້ເປີດໂປງ ໂລກໄດ້ບອກໄດ້ປະນາມເພິ່ນ ເມືອງລາວຂາດສິດທິມະນຸດ ການບໍລິຫານປະເທດ ກົດຂີ່ຂົ່ມເຫງປະຊາຊົນ. ໃນທ່າສາຍຕາຂອງໂລກແລ້ວ ລາວຫັ້ນບໍ່ມີ credibility ຫຍັງເບິດແລ້ວ. ເຂົ້າໃຈ ເຖິງເພິ່ນຊິວ່າເພິ່ນເປັນຈັ່ງໃດກໍຕາມ ເພິ່ນຊິມີໄປເປັນສາຍສຳພັນກັບຣັດເຊຍກັບຈີນຫຍັງ ແຕ່ວ່າສຸດແລ້ວຢູ່ໃນໂລກນີ້ນະ ຖານະຂອງລາວຫັ້ນ ຕໍ່ສາຍຕາຂອງໂລກຫັ້ນຕ່ຳຫຼາຍທີ່ສຸດເດີ ເປັນປະເທດບໍ່ມີມະນຸດສະທຳ ກົດໝາຍ human right ນີ້ບໍ່ປະຕິບັດ ກົດຂີ່ຂົ່ມເຫງປະຊາຊົນ ພັກການເມືອງດຽວ 1975 ເປັນຕົ້ນມາຫາປັດຈຸບັນ. ນີ້ລະ ຂ້າພະເຈົ້າຢາກເວົ້າໃຫ້ຟັງ ເລື່ອງປະເດັນຕ່າງໆ ເພິ່ນເວົ້າ ການສຶກສາບໍ ເລື່ອງທີມລູກແຕກລະເບີດບໍ ມີຫຍັງຕ່າງໆ ເສດຖະກິດບໍ ມີຫຍັງຕ່າງໆ ຫັ້ນ ຂ້າພະເຈົ້າຊິຂໍຍົກໃຫ້ທ່ານໄມໂຄ ແພງດີ ກັບທ່ານຈັນສີ ເປັນຜູ້ນຳຂຶ້ນມາເວົ້າອີກ. ຂ້າພະເຈົ້າຢາກ ຂໍຈົບໂຕນີ້ ແຕ່ວ່າຢາກສ້າງຄວາມເຂົ້າໃຈໃຫ້ພີ່ນ້ອງລາວໃນປະເທດ ລູກລາວຫຼານລາວໃນປະເທດໃຫ້ເຂົ້າໃຈ. ລາວມາທີ່ນີ້ແມ່ນມາຂຶ້ນສານເດີ ບໍ່ແມ່ນວ່າມາຂໍເງິນເດ້ ເຂົາເຈົ້າບໍ່ໃຫ້ໄປຂໍຢູ່ຫັ້ນ. ເງິນຄຳຕ່າງໆທີ່ເຂົາເຈົ້າເອົາໄປຊ່ອຍເຫຼືອຫັ້ນນະ ລັດຖະບານລາວພ້ອມຄະນະຂອງເຂົາ ພວກພັກພວກເກົ່າໆນັ້ນ ແບ່ງປັນກັນເອົາໄປໃຊ້ສ່ວນໂຕປະໂຫຍດ ປຸກເຮືອນປຸກພະລາຊະວັງ ຮັ່ງມີເປັນດີ ຕໍ່ໜ້າປະຊາຊົນລາວ. ນັ້ນລະແມ່ນເງິນການຊ່ວຍເຫຼືອຂອງຕ່າງປະເທດທີ່ໃຫ້ແກ່ລາວ. ແຕ່ລາວຫັ້ນ ລັດຖະບານຄະນະກຳອຳນາດບໍ່ໄດ້ເອົາໄປເຮັດໄປໃຊ້ຕາມແຜນທີ່ຂໍມາ. ມັນຈຶ່ງຄືມັນມີບັນຫາ ການຊ່ວຍເຫຼືອຕ່າງໆຈຶ່ງລົດນ້ອຍຖອຍລົງ ລົດນ້ອຍຖອຍລົງ ລົດນ້ອຍຖອຍລົງ. ອັນນີ້ຂ້າພະເຈົ້າຍັງບໍ່ໄດ້ເວົ້າເລື່ອງການຊ່ວຍເຫຼືອໂດຍກົງຂອງສະຫະປະຊາຊາດ ກ່ຽວກັບເລື່ອງວ່າ ຂໍໂທດຫຼາຍໆ Sustainable Development Goal ອັນນີ້ກໍເຊັ່ນດຽວກັນ 17 ຂໍ້ ສະຫະປະຊາຊາດທຸ່ມເທເງິນໃຫ້ 4 ປີທີ່ຜ່ານມາ ອັນນັ້ນກໍເປັນ 400-500 ລ້ານໂດລາ ເງິນເອົາໄປໃສໝົດ? ຕອບໃຫ້ໄດ້ ພວກເຮົາຕອບໃຫ້ໄດ້. ໄປອອກຢູ່ຄືໂຕເຫັດ ຄືເຮືອນຊານບ້ານຊ່ອງ ຄະລືຫາດຂອງລູກຫຼານຜູ້ນຳ ຫຼື ຄະນະຜູ້ນຳຂອງເພິ່ນຫັ້ນນະ. ອັນນັ້ນເບິດເທົ່ານີ້ ຢາກຂໍໃຫ້ໄມໂກ້ຕໍ່ຊະ ເພາະວ່າມັນກຳລັງມ່ວນ ເລື່ອງນີ້ ເລື່ອງເປີດໂປງຄວາມຂີ້ຕົວະຂອງພາກລັດນີ້. ກໍຊິເຂົ້າໄປປະເດັນອື່ນນີ້ ຂ້າພະເຈົ້າຢາກອັບເດດໜ້ອຍໜຶ່ງເນາະ ໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ. ຕາບໃດພໍ່ແມ່ພີ່ນ້ອງລາວ ຖ້າວ່າ ສປປ ລາວນີ້ບໍ່ມີການປ່ຽນແປງ ບໍ່ມີການປ່ຽນແປງການເມືອງໃໝ່ນີ້ນະ ຈະປະຕິບັດໄປນຳສະຫະປະຊາຊາດບໍ່ໄດ້ຢູ່ຫັ້ນ ເພາະວ່າມັນຕົງກັນຂ້າມ ມັນເລື່ອງການເມືອງ. ຈະເວົ້າງ່າຍໆຊະ ເລື່ອງທຸກສິ່ງທຸກຢ່າງທີ່ວ່າໄປຮັບເອົາຄຳຖາມມາຫັ້ນ ແມ່ນວ່າມັນຂັດນະໂຍບາຍຂອງ ສປປ ລາວ ມັນເລື່ອງການເມືອງຫັ້ນລະ ເຮັດບໍ່ໄດ້ຈັກອັນ ປະຕິບັດບໍ່ໄດ້. ອັນນີ້ລະພັດທະນາບ້ານເມືອງມັນກໍບໍ່ໄປ ມັນກໍຢູ່ແບບນີ້ ມີແຕ່ມີຄວາມຫຍຸ້ງຍາກ. ອັນສຳຄັນທີ່ສຸດເປັນເລື່ອງເສດຖະກິດລະ ພໍ່ແມ່ພີ່ນ້ອງ ມັນເປັນເລື່ອງການເມືອງເດ້. ຢາກເວົ້າງ່າຍໆໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ. ເພາະສະນັ້ນລະ ຄັນບໍ່ມີການປະຕິຮູບປ່ຽນການເມືອງໃໝ່ນີ້ ແມ່ນບໍ່ໄປ ແມ່ນຢູ່ແບບນັ້ນ. ຢາກວ່າຈັ່ງຊັ້ນ. ແລ້ວກະໄປຟັງປະເດັນຕໍ່ໄປເນາະ ພໍ່ແມ່ພີ່ນ້ອງລາວ. ກ່ອນທີ່ຈະເຂົ້າປະເດັນຕໍ່ໄປນີ້ ຢາກໃຫ້ຟັງຄລິບສັ້ນໆອັນໜຶ່ງ ແລ້ວກະເຮົາກໍມາສົນທະນາກັນຕື່ມ. ສະຫະລັດອາເມລິກາໄດ້ເຄີຍຊ່ວຍເຫຼືອເລື່ອງອາຫານກາງເວັນລາວ ຜ່ານໂຄງການອາຫານກາງເວັນໃຫ້ແກ່ເດັກນັກຮຽນລາວ ຜ່ານໂຄງການແມັກໂກເວີນໂດນມາຕັ້ງແຕ່ປີ 2008 ລວມໄລຍະເວລາຊ່ວຍເຫຼືອທັງໝົດປະມານ 17 ປີ ແລະ ຫາກໍຖືກຕັດງົບປະມານໃນຊ່ວງປີ 2024 ທີ່ຜ່ານມາ ທີ່ເປັນນະໂຍບາຍຂອງລັດຖະບານໂດນັລ ທຣຳ. ໃນລາຍງານຂອງສຳນັກຂ່າວສານປະເທດລາວ ຄປລ ໄດ້ເຄີຍລາຍງານວ່າ ນັກຮຽນປະມານ 69,000 ຄົນໃນລາວ ໄດ້ຮັບອາຫານສວຍຮ້ອນທຸກໆມື້ ພາຍໃຕ້ໂຄງການອາຫານກາງເວັນໃນໂຮງຮຽນ School Lunch Program. ລາຍງານຂອງທະນາຄານໂລກ World Bank ໂຄງການອາຫານໂຮງຮຽນຂອງລາວ ໄດ້ລະບຸວ່າອາຫານແມ່ນຖືກປຸງແຕ່ງແບບຮ້ອນ ແລະ ສົດໃໝ່ Hot and Freshly Cooked ຢູ່ບັນດາໂຮງຮຽນທີ່ເຂົ້າຮ່ວມໂຄງການ. ເລີ່ມຈາກອົງການອາຫານໂລກ WFP ແລະ ລັດຖະບານລາວ ໄດ້ຈັດຕັ້ງການສະໜອງອາຫານໃນໂຮງຮຽນ School Feeding ໃນຮູບແບບອາຫານເສີມໂພຊະນາການ Take Home Lesson ແລະ ຕໍ່ມາໄດ້ຂະຫຍາຍໂຄງການເປັນອາຫານສວຍຮ້ອນ ເລີ່ມໃນປີ 2016 ຫາປີ 2017. ປັດຈຸບັນຫຼາຍໆໝູ່ບ້ານຫຼາຍເມືອງ ແມ່ນໄດ້ລົງມືປຸງແຕ່ງອາຫານຢູ່ໂຮງຮຽນເອງ ໂດຍໄດ້ຮັບການສະໜັບສະໜູນດ້ານງົບປະມານ ຫຼື ວັດຖຸດິບ ທີ່ເປັນກັບເຂົ້າທີ່ປຸງແຕ່ງສຸກໃໝ່ຢູ່ໃນໂຮງຮຽນ ແຕ່ບໍ່ແມ່ນອາຫານແຫ້ງ ຫຼື ຂະໜົມ. ແລະ ບັນດາທ່ານຢູ່ແຂວງໃດຂອງປະເທດລາວ ເຄີຍໄດ້ຮັບການຊ່ວຍເຫຼືອຈາກໂຄງການອາຫານກາງເວັນນີ້ຫຼືບໍ່ ແລະ ໄດ້ຮັບແນວໃດໃນຊ່ວງ 16-17 ປີທີ່ຜ່ານມາ? ສະຫະລັດອາເມລິກາໄດ້ເຄີຍຊ່ວຍເຫຼືອເລື່ອງອາຫານກາງເວັນລາວ ຜ່ານໂຄງການອາຫານກາງເວັນໃຫ້ແກ່ເດັກນັກຮຽນລາວ ຜ່ານໂຄງການແມັກໂກເວີນໂດນມາຕັ້ງແຕ່ປີ 2008 ລວມໄລຍະເວລາຊ່ວຍເຫຼືອທັງໝົດປະມານ 17 ປີ ແລະ ຫາກໍຖືກຕັດງົບປະມານໃນຊ່ວງປີ 2024 ທີ່ຜ່ານມາ ທີ່ເປັນນະໂຍບາຍຂອງລັດຖະບານໂດນ. ໂອເຄ ໄດ້ຟັງລະ ຂໍ້ມູນໜຶ່ງອັນນະ ຂໍ້ມູນສຳຄັນໜຶ່ງ ທີ່ອາເມລິກາຊ່ອຍລາວນະ. ອາເມລິກາເປັນສັດຕູລາວ ບໍ່ມີຫຍັງ. ເອົາ ທ່ານກໍເພງດີເວົ້າດູ. ຢາກໃຫ້ພໍ່ແມ່ພີ່ນ້ອງລາວຟັງນຳກັນ ເວົ້າເລື່ອງການຊ່ວຍເຫຼືອຂອງສະຫະລັດອາເມລິກາ ແລ້ວກໍອົງການອັນຂອງສາກົນຕ່າງໆກໍຊ່ອຍ ແຕ່ວ່າຜ່ານມາແມ່ນອາເມລິກາລະເປັນຫຼັກ ພຸ້ນນະ ເລີ່ມຊ່ອຍແຕ່ປີ 2008 ພຸ້ນນະ ຈົນມາຮອດປີກາຍ 17 ປີ 17 ປີເດ້ ພໍ່ແມ່ພີ່ນ້ອງ ຊ່ວຍເຫຼືອເລື່ອງການອາຫານທ່ຽງໃຫ້ເດັກນ້ອຍລາວນີ້ ບໍ່ແມ່ນຂອງງ່າຍເດ້ ແຕ່ເໜືອຮອດໃຕ້ ຢາກວ່າຈັ່ງຊັ້ນລະ ພໍ່ແມ່ພີ່ນ້ອງປະຊາຊົນລາວຢູ່ທ້ອງຖິ່ນກໍຊິເຂົ້າໃຈດີແລ້ວ ອັນນີ້ມັນແມ່ນເລື່ອງຈິງ ອັນນີ້ຢາກມາເຜີຍແຜ່ໃຫ້ພໍ່ແມ່ພີ່ນ້ອງຟັງ ບັດນີ້ມາຮອດຍຸກສະໄໝຂອງໂດນັລ ທຣຳນີ້ຕັດ ບໍ່ມີແລ້ວ ບໍ່ມີການຊ່ວຍເຫຼືອ ເປັນຫຍັງກໍຕັດ ເພາະວ່ານະໂຍບາຍໂດນັລ ທຣຳບໍ່ສອດຄ່ອງກັບ ສປປ ລາວ ຕັດການຊ່ວຍເຫຼືອຕ່າງໆ ຕັດຮອດການຊ່ວຍເຫຼືອເກັບກູ້ລະເບີດກໍຕັດ ແລ້ວເຮົາກໍບໍ່ຮູ້ວ່າຍາມໃດວ່າຊິມີການຊ່ວຍເຫຼືອຄືນ ຂ້າພະເຈົ້າວ່າພຸ້ນລະ ທີ່ອາດຈະເບິດຍຸກໂດນັລ ທຣຳພຸ້ນແຫຼະ ອັນນີ້ລະຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ ອັນນີ້ລະວ່າມັນເປັນເລື່ອງຈິງ ວ່າຄືວ່າແນວໃດ ອັນນີ້ກໍແມ່ນເລື່ອງການເມືອງ ພໍ່ແມ່ພີ່ນ້ອງ ແມ່ນເລື່ອງການເມືອງເບິດ ມາສະຫຼຸບແລ້ວແມ່ນເລື່ອງການເມືອງລາວ ມັນບໍ່ສອດຄ່ອງກັບສະພາບການຄູ່ມື້ນີ້ ແລ້ວມັນກໍບໍ່ສອດຄ່ອງກັບຄວາມຮຽກຮ້ອງຕ້ອງການຊີວິດເປັນຢູ່ຂອງຄົນລາວ ພໍ່ແມ່ພີ່ນ້ອງ ຢາກວ່າແນວນັ້ນ ໃຫ້ເຂົ້າໃຈນຳກັນ ບັດນີ້ເວົ້າເລື່ອງການສຶກສາຄືກັນ ການສຶກສາເພິ່ນໄປລາຍງານຢູ່ອັນນັ້ນ ກໍເພິ່ນກໍວ່າທຸກສິ່ງທຸກຢ່າງ ເພິ່ນກໍໄດ້ແກ້ໄຂເບິດທຸກສິ່ງທຸກຢ່າງ ມັນບໍ່ເປັນ ມັນຕົງກັນຂ້າມເບິດ ພໍ່ແມ່ພີ່ນ້ອງ ການສຶກສານີ້ມັນຖອຍຫຼັງເບິດ ບໍ່ໄດ້ຂະຫຍາຍໂຕ ເພິ່ນວ່າເພິ່ນມີຫຼາຍວິທີຈະເຮັດ ຢູ່ໃນກອງປະຊຸມເພິ່ນໄປລາຍງານຢູ່ສະຫະປະຊາຊາດນີ້ ແຕ່ວ່າເພິ່ນຂາດງົບປະມານ ຂາດເງິນ ເວົ້າງ່າຍໆ ຂາດທຶນ ຂາດທຶນຮອນ ຂ້າພະເຈົ້າວ່າມັນບໍ່ແມ່ນ ມັນບໍ່ແມ່ນ ອັນນີ້ເວົ້າມາແຕ່ພຸ້ນລະ ແຕ່ເລີ່ມປົດປ່ອຍພຸ້ນມາຕະຫຼອດ ຈົນຮອດດຽວນີ້ ການສຶກສາຂອງລາວນີ້ຖອຍຫຼັງເບິດ ຂີ້ລ້າຍ ຈົນບໍ່ມີນັກຮຽນໄປຮຽນ ຊິເຮັດຈັ່ງໃດ? ຄັນການສຶກສາຖອຍຫຼັງ ແລະ ຂີ້ລ້າຍກວ່າໝູ່ ອັນນັ້ນລະປະເທດດ້ອຍພັດທະນາທີ່ສຸດ ຂີ້ລ້າຍທີ່ສຸດ ແລະ ແມ່ນການສຶກສາເຮັດບໍ່ໄດ້ ຂ້າພະເຈົ້າຂໍວ່າຊັ້ນລະ ບໍ່ວ່າແຕ່ການສຶກສາອີ່ຫຍັງຄືກັນ ມັນມີບັນຫາເບິດນະ ບັນຫາເບິດ ເຮົາເບິ່ງນຳກັນ ພໍ່ແມ່ພີ່ນ້ອງລາວເຂົ້າໃຈເບິດແລ້ວລະ ໃນ 50 ປີ ໄດ້ຊິມລົດຊາດລະວ່າການບໍລິຫານບ້ານເມືອງ ການສ້າງສາພັດທະນາຂອງ ສປປ ລາວ ແນວໃດ ຜ່ານມາ 50 ປີ ເຂົ້າໃຈເບິດແລ້ວ ນີ້ລະ ເຮົາຊິທົນທຸກໄປຢູ່ບໍ່? ຊິສູ້ໄປຢູ່ບໍ່ ໃນລະບອບນີ້? ເພາະວ່າລະບອບນີ້ມັນບໍ່ໄປ ມັນບໍ່ເດີນແລ້ວ ອັນນີ້ລະ ເຮົາຢາກໃຫ້ມີການປ່ຽນແປງ ຕ້ອງມີການປ່ຽນແປງ ມັນຈະຄ່ອຍໄປ ເພາະວ່າອຳນາດຜູກຂາດເດັດໃນຜູ້ດຽວ ແລະ ອີກໜຶ່ງ ຂ້າພະເຈົ້າຢາກຂໍເວົ້າອອກນອກໜ້ອຍໜຶ່ງ ໃນໄລຍະທິດສອງທິດມານີ້ ໃຜກໍໄດ້ຍິນຂ່າວເບິດ ເລື່ອງການຈັບກຸມນີ້ໜັກໜ່ວງ ຈັບກຸມອັນນ່າ ພວກການສໍ້ລາດ ປາບພວກການສໍ້ລາດຕ່າງໆນີ້ ອັນນີ້ແມ່ນແລ້ວ ຕ້ອງປາບ ຄັນເຈົ້າບໍ່ປາບ ເຈົ້າເສີຍຢູ່ ຫຼືມີແຕ່ເວົ້ານີ້ ເບິດຄວາມເຊື່ອຖື ປະຊາຊົນເຂົາບໍ່ເຊື່ອຖື ເຫັນບໍ່ ຜ່ານມາຢູ່ໃນກອງປະຊຸມອັນສະພາກໍໄປຖຽງກັນ ບໍ່ແມ່ນຂອງງ່າຍ ດຽວນີ້ເຫັນບໍ່ ຜູ້ໃດກໍເຫັນວ່າເລີ່ມປາບ ເລີ່ມຈັບ ເລີ່ມກັກຂັງຜູ້ນັ້ນຜູ້ນີ້ແລ້ວ ຂ່າວກໍຊິຮູ້ ອັນນັ້ນລະ ພໍ່ແມ່ພີ່ນ້ອງລາວ ມັນແມ່ນເລື່ອງລະບອບເບິດຄືກັນ ອັນນີ້ຂ້າພະເຈົ້າວ່າຢາກໃຫ້ສືບຕໍ່ ສອບຖາມກວດກາໄປອີກ ຍັງຫຼາຍໆພາກສ່ວນ ຂ້າພະເຈົ້າວ່າຈັ່ງຊິຖືກຫຼາຍຢູ່ ອັນນີ້ລະ ການສໍ້ລາດນີ້ລະ ເປັນການຖ່ວງດຶງຄວາມຈະເລີນຂອງການພັດທະນາຂອງຊາດ ມັນບໍ່ໄປບໍ່ມາທາງໃດເບິດ ແລ້ວກະປະຊາຊົນລາວເຂົາໄດ້ຍິນ ເຂົາກໍເບິດຄວາມເຊື່ອຖືເດ້ ພໍ່ແມ່ພີ່ນ້ອງ ເຂົາວ່າຍາມໃດແຕ່ຜູ້ແທນລາວນີ້ໄປສະຫະປະຊາຊາດຍາມໃດ ເອົາແຕ່ຄວາມທຸກຍາກ ເອົາໄປອ້າງຂໍ ເອົາແຕ່ຄວາມທຸກຍາກ ເອົາແຕ່ອັນເຫດການອັນຕ່າງໆທີ່ໂຕເຮັດບໍ່ໄດ້ຫັ້ນນະ ໄປເວົ້າ ມັນບໍ່ຖືກ ຄັນວ່າຮອດນີ້ເຮົາສະຫຼຸບໄດ້ແລ້ວວ່າ ເຈົ້າເຮັດບໍ່ໄດ້ ເຈົ້າເຮັດບໍ່ເປັນ ເຈົ້າບໍ່ຮູ້ຈັກເຮັດ ເຊົາ ຂ້າພະເຈົ້າຢາກວ່າຈັ່ງຊັ້ນແຫຼະ ໃຫ້ຜູ້ອື່ນເຂົາເຮັດ ເອົາ ຂ້າພະເຈົ້າຂໍຈົບບັດນີ້ ຂໍຂອບໃຈທ່ານໄມໂກ ເວົ້າມາກະເລື່ອງການສຶກສາ ເລື່ອງທຶນການສຶກສາ ເພິ່ນໄປຮ້ອງຂໍໃຫ້ຈະມານີ້ ແປວ່າມັນກະຄວາມຈິງແລ້ວ ເຂົາເຈົ້າການສຶກສາການນັ້ນ ເຂົາເຈົ້າກໍຊ່ວຍພໍແຮງແລ້ວ ການຢູ່ການກິນ ແຕ່ລະປະເທດ ແຕ່ລະປະເທດ ອາເມລິການີ້ຊ່ວຍເຫຼືອຫຼາຍກວ່າໝູ່ ແລະກະເປັນຍີ່ປຸ່ນບໍ ເປັນເກົາຫຼີໃຕ້ບໍ ເຂົາເຈົ້າກໍຊ່ວຍເລື່ອງການສຶກສາ ເລື່ອງການຢູ່ການກິນຂອງລູກໆຫຼານໆ ອັນນັ້ນ ທີ່ຍັງຮ່ຳຍັງຮຽນຢູ່ຫັ້ນ ແປວ່າເຂົາເຈົ້າຢາກໃຫ້ປະເທດລາວຫັ້ນ ຜູ້ນຳລາວຫັ້ນ ເບິ່ງວ່າຕົວຢ່າງຂອງປະເທດຂອງເຂົາເຈົ້າຫັ້ນ ມັນເປັນແນວໃດ ເຂົາເຈົ້າເຮັດມາ ຄວາມຈະເລີນສີວິໄລ ຄວາມນັ້ນ ການນັ້ນສຶກສາເຂົາເຈົ້າຫັ້ນ ມັນມາໄປໄກຫຼາຍແທ້ ແລະວ່າລາວນີ້ເປັນຫຍັງຄືວ່າ ການຢູ່ການກິນກໍວ່າຂາດເຂີນນັ້ນແນວນັ້ນແນວນີ້ມາ ກໍຂາດເຂີນຈັ່ງໃດ ເຂົາເຈົ້າຊ່ວຍມາກໍເປັນເວລາ ເປັນ ຫຼາຍປີແລ້ວກໍຈະເປັນຈຳນວນຫຼາຍເດ້ ແຕ່ມັນບໍ່ກຸ້ມຢູ່ກຸ້ມກິນຂອງລູກໆຫຼານໆທີ່ມາຮຽນນະ. ແຕ່ວ່າພວກນາຍຄູກໍຍັງບໍ່ມີອີກຊ້ຳ. ອັນມັນເຮັດຈັ່ງໃດ? ຄັນໄປເວົ້າວ່າທາງລັດຖະບານ ສປປ ລາວຫັ້ນ ມີທຶນມີນັ້ນ ແຕ່ບໍ່ພຽງພໍ. ຢາກຂໍນຳບັນດາຕ່າງຊາດນີ້ ຂໍຊາວໂລກນີ້ໄປຊ່ວຍເຫຼືອການສຶກສາ ແລະ ໃຫ້ລູກໆຫຼານໆໄດ້ຢູ່ໄດ້ກິນ. ຄືບໍ່ເບິ່ງວ່າພວກທ່ານນັ້ນເຮັດນຳເຂົາແນວໃດ ລູກໆຫຼານໆນັ້ນໄດ້ຮ່ຳໄດ້ຮຽນແນວໃດ ມີການສຶກສາດີເທົ່າໃດ ຄວາມຮູ້ຄວາມສາມາດ ຮຽນໄປຈົບຮອດໃສ. ແຕ່ວ່າຂ່າວມາແລ້ວ ຂ່າວມາຫັ້ນມັນກໍວ່າ ພວກລູກຫຼານຫັ້ນບໍ່ຢາກຮຽນແລ້ວ ຢູ່ ສປປ ລາວຫັ້ນ ປັດຈຸບັນນີ້ບໍ່ຢາກຮຽນແລ້ວ. ຮຽນມາກໍບໍ່ມີວຽກເຮັດງານທຳ ແລ້ວກໍທາງພໍ່ແມ່ເຂົາເຈົ້າສົ່ງໄປຮຽນເທົ່າໃດ ມັນກໍອອກມາແລ້ວກໍເປັນໜີ້ເປັນສິນ ພໍ່ແມ່ເປັນໜີ້ເປັນສິນໃຫ້ລູກໄປຮຽນມາ ມີຄວາມຮູ້ສູງ ແຕ່ບໍ່ມີວຽກເຮັດງານທຳ ມັນກໍເປັນໄປບໍ່ໄດ້. ຖ້າວ່າຮຽນມາແລ້ວ ທາງຄັນລັດຖະບານບໍ່ຊ່ວຍການຮຽນ ຮ່ຳການຮຽນນີ້ ບາງຄົນເຂົາເຈົ້າກໍຊ່ວຍເຫຼືອເຂົາເຈົ້າເອງໄດ້ ແຕ່ວ່າໄປຮຽນສູງມາແລ້ວ ທາງລັດຖະບານນະມີຈັດວຽກເຮັດງານທຳໃຫ້ເຂົາເຈົ້າລະບໍ່ ບໍ່ແມ່ນຊິໄປລາຍງານແຕ່ວ່າທາງສະຫະປະຊາຊາດບໍ ທາງຊາວໂລກເຂົາຂໍເງິນມາຊ່ວຍນັກຮຽນນັກສຶກສາລາວໃຫ້ມີຢູ່ມີກິນ ເຂົ້າເຊົ້າເຂົ້າສວຍ. ອັນນີ້ມັນກະເປັນມາຈຳນວນຫຼາຍປີແລ້ວ ຫຼາຍປີຜ່ານມາແລ້ວ ກັບຈົນວ່າອາເມລິກາຈົນເຊົາຊ່ວຍ ເພາະວ່າຄວາມເນົ່າຄວາມເໝັນຂອງພັກຂອງລັດ ເຮັດຕໍ່ການສຶກສາ ການຢູ່ການກິນນີ້ ທ່ານທຳເພິ່ນກໍຕັດອອກໄປໝົດແລ້ວ ແຕ່ວ່າຊິຮອດຍາມໃດ ເຂົາເຈົ້າຈະຊ່ວຍຄືນອີກອັນໜຶ່ງເນາະ. ມັນກໍຕ້ອງເບິ່ງວ່າການປົກຄອງເຈົ້າເປັນແນວໃດ. ຖ້າການປົກຄອງເຮັດດີທຳດີ ມັນກໍ ເຂົາເຈົ້າກໍຊິພະຍາຍາມຊ່ວຍຢູ່ ຖ້າວ່າບໍ່ມີການສໍ້ລາດບັງຫຼວງຕ່າງໆ. ອັນນີ້ກໍຍ້ອນວ່າທຸກໆຄົນນັ້ນ ຜູ້ມີອຳນາດມີນັ້ນກໍພາກັນສໍ້ກັນໂກງກິນ ເງິນໄດ້ມາແຕ່ໃສກໍເອົາໄປແບ່ງສັນປັນສ່ວນກັນກິນ. ຢາກຂໍຊ້ຳອີກວ່າ ຄືທ່ານໄມໂກເວົ້າມາ ການສໍ້ລາດບັງຫຼວງ ເພິ່ນຈັບມາຫຼາຍຄົນນັ້ນ ຈັບມາຫຼາຍຄົນ ເອົາໂທດ ເອົາອັນນັ້ນໄລ່ອອກ ເອົາ ຄືບໍ່ເຫັນຊື່ ແລ້ວກໍນາມສະກຸນ ເຫັນຮູບເຫັນຫຍັງມາ ປະກາດຊື່ ຖ່າຍຮູບແມ້ ທ່ານຈັນສີ ຖ່າຍຮູບອອກໃຫ້ປະຊາຊົນ ໃຫ້ຊາວໂລກເຂົາເຫັນວ່າ ເຮັດແທ້ທຳຈິງ ພັກລັດເຮັດແທ້ທຳຈິງ ຄວາມຜິດຂອງໃຜ ບໍ່ວ່າລູກຜູ້ໃດຜູ້ໃດກໍຢ່າ ຊິໃຫຍ່ປານໃດກໍມີຄວາມຜິດແລ້ວ ເອົາມາໂລດ. ອັນນີ້ ຖ່າຍຮູບອອກມາໃຫ້ຊາວໂລກເຂົາໄດ້ຮູ້ ປະຊາຊົນລາວຫັ້ນຮູ້ໝົດທຸກຄົນວ່າ ໝໍນີ້ມັນສໍ້ກິນແນວນັ້ນແນວນີ້ ຍຶດທີ່ດິນທີ່ຫຍັງມັນ ຍຶດຊັບສິນມັນກັບຄືນມາສູ່ຄັງຫຼວງ. ອັນນີ້ມັນຈຶ່ງຈະຖືກຕ້ອງ ເພາະວ່າປະຊາຊົນນັ້ນກໍຄົງເຫັນດີ. ຖ້າວ່າເຮັດແນວນັ້ນໄປ ຄັນແມ່ນຂ້າພະເຈົ້າຄິດ ຄວາມຄິດຂອງຂ້າພະເຈົ້ານີ້ ຖ້າວ່າ ສປປ ລາວ ມີຄວາມໂປ່ງໃສໝົດສູ່ຜູ້ສູ່ຄົນນັ້ນ ກວດຄືນເບິ່ງດູວ່າລາຍໄດ້ຂອງພັກຂອງລັດ ຂອງຂ້າລາຊະການຜູ້ໃຫຍ່ ມັນໄດ້ມາຈາກໃສ ເງິນເປັນມະຫາສານ ມັນມາຈາກໃສ. ອັນນີ້ ຖ້າຄວາມຈິງນີ້ອອກມາແລ້ວເຮັດໄດ້ທຳຈິງຫັ້ນ ຊາວໂລກເຂົາຈຶ່ງຈະຮັບຮູ້ວ່າພວກທ່ານເຮັດແທ້ທຳຈິງ. ອັນນີ້ກໍຢາກຂໍຝາກຂໍຝັງເທົ່ານັ້ນລະ. ເອົາ ຂໍຂອບໃຈ. ຈະຂໍຂອບໃຈ. ຢາກຕໍ່ເລື່ອງທີ່ວ່າເພິ່ນໄປກ່າວຢູ່ໃນສະຫະປະຊາຊາດ ຢູ່ກຸງເຈນີວາ ປະເທດສະວິດເຊີແລນ ໃນເດືອນກັນຍາ ຫຼື ເດືອນເຊັບເທັມເບີທີ່ຜ່ານມານີ້ ໃນວາລະການຂຶ້ນສານກວດກາເລື່ອງການປະຕິບັດສິດທິມະນຸດຂອງ ສປປ ລາວ. ຢູ່ໃນຫັ້ນ ຄະນະຂອງເພິ່ນ ເພິ່ນໄດ້ເວົ້າວ່າ ການສ້າງສາເມືອງລາວ ພັດທະນາປະເທດຊາດນີ້ມີບັນຫາຫຼາຍ. ບັນຫາໜຶ່ງທີ່ສຳຄັນຄືບັນຫາລູກລະເບີດບໍ່ແຕກນະ. ຂໍອະນຸຍາດທ່ານໄມໂກ້ ແພງດີ ກັບທ່ານຈັນສີ ທ່ານຜູ້ຊົມທາງບ້ານເດີ ລູກລາວ ຫຼານລາວ ລາວໃນ ແລະ ລາວນອກກໍເຊັ່ນດຽວກັນ. ຂ້າພະເຈົ້າເອງ ພວກເຮົາເອງທີ່ວ່າໜີເປັນລາວນອກນີ້ ອອກມານອກນີ້ ບໍ່ໄດ້ເຄີຍຕໍ່ວ່າ ແຕ່ວ່າເອົາຫຼັກຖານຕົວຈິງມາເວົ້າຍົກຂຶ້ນໃຫ້ເຂົ້າໃຈຊື່ໆ. ມີຕັ້ງແຕ່ຄະນະ ສປປ ລາວ ພັກປະຊາຊົນປະຕິວັດລາວຫັ້ນ ເອົາຂໍ້ນີ້ຫັ້ນມາເວົ້າ ໄປໃສກໍເວົ້າ ໄປໃສກໍເວົ້າ. ແຕ່ມື້ນີ້ ຂ້າພະເຈົ້າຢາກຂໍເປີດຫົວໃຈເວົ້າ ແລະ ຂໍຮັບຜິດຊອບເອົາຄວາມເວົ້າທີ່ຂ້າພະເຈົ້າເວົ້ານີ້ ຂ້າພະເຈົ້າເປັນຜູ້ຮັບຜິດຊອບຜູ້ດຽວ. ເພາະວ່າຫຍັງ? ເພາະຂ້າພະເຈົ້າຢູ່ໃນສະຖານະການໂຕນັ້ນ. ຂ້າພະເຈົ້າຮູ້ຈັກເຫດຜົນໂຕຈິງແທ້ວ່າເປັນຫຍັງອາເມລິກາຈຶ່ງໃຊ້ເຄື່ອງບິນໄປຖິ້ມລະເບີດໃນເຂດປົດປ່ອຍເດ້ ບໍ່ແມ່ນເບິດເມືອງລາວເດີ ຂອງ ສປປ ລາວ ໃນສະໄໝນັ້ນ ໃນຄາວສົງຄາມອິນໂດຈີນ. ເວົ້າເລື່ອງລູກລະເບີດບໍ່ແຕກ ນີ້ແມ່ນຄຳເວົ້າອັນເກົ່າແກ່ທີ່ສຸດທີ່ທາງການລາວນຳມາໃຊ້ເພື່ອຜົນປະໂຫຍດທາງການເມືອງຂອງເຂົາເອງ. ທຸກເວລາ, ທຸກສະຖານທີ່ທີ່ຂຶ້ນເຈລະຈາກັບສາກົນ, ພວກເຂົາຈະຍົກເຫດຜົນດຽວນີ້ຂຶ້ນ ໃນລັກສະນະຟ້ອງຮ້ອງ, ຮຽກຮ້ອງຄວາມສົງສານຈາກໂລກວ່າ ຖືກສະຫະລັດອາເມລິການຳເຄື່ອງບິນຖິ້ມລະເບີດໃສ່ດິນແດນລາວ, ປະເທດລາວຢ່າງໂຫດຫ້ຽມ. ແຕ່ເຂົາລືມບອກບັນຫາເກັບກູ້ລະເບີດໃນລາວ, ແຜ່ນດິນລາວ ໄດ້ຮັບການສະໜັບສະໜູນຈາກປະເທດຕ່າງໆ ໂດຍສະເພາະປະເທດເອເຊຍ ປະເທດເສລີຕ່າງໆ ເລີ່ມແຕ່ 1975 ເປັນຕົ້ນມາ ເລີ່ມ ແລະ ແຕ່ຕອນສົງຄາມໃນລາວໄດ້ສິ້ນສຸດລົງ 1975 ເດີ. ສ່ວນໃຫຍ່ແລ້ວແມ່ນປະເທດເສລີທີ່ເງິນທຶນຊິເອົາໃຫ້ຫັ້ນ ໂດຍສະເພາະແມ່ນປະເທດຢູໂຣບຕ່າງໆ, ປະເທດເອເຊຍກໍແມ່ນຍີ່ປຸ່ນ ກັບເກົາຫຼີໃຕ້ນີ້ກໍ ເຮົາກໍຈື່ກັນໄປຫັ້ນລະ. ລວມເງິນງົບປະມານແລ້ວ ຖ້າລັດຖະບານລາວຫັ້ນຍັງມີຄວາມໂປ່ງໃສຢູ່ນະ ເອົາມາໄລ່ໃຫ້ປະຊາຊົນຮູ້ຈັກເບິ່ງດູ. ແຕ່ວ່າຂ້າພະເຈົ້າໄລ່ແລ້ວ ລວມເປັນພັນໆລ້ານເດ້ ແຕ່ລັດຖະບານລາວບໍ່ເຄີຍເປີດເຜີຍລາຍລະອຽດວ່າເງິນຈຳນວນດັ່ງກ່າວນີ້ມີຫຼາຍປານໃດ. ຂ້າພະເຈົ້າຖືວ່າເງິນດັ່ງກ່າວທີ່ໄດ້ຮັບການຊ່ວຍເຫຼືອມານີ້ ສຳລັບລັດຖະບານລາວ ເພິ່ນຖືວ່າເປັນງົວແມ່ນ້ຳນົມໂຕໜຶ່ງ ທີ່ບີບເອົານົມກິນຢູ່ທຸກເວລາ ບໍ່ເບິດຈັກເທື່ອ ແລ້ວກໍບໍ່ບອກໃຫ້ໃຜຮູ້ຈັກອີກ ອັນລັດຖະບານລາວປະເນດນະ. ອັນນີ້ນີ້ສຳຄັນ ນອກຈາກທີ່ວ່າເອົາຊື່ສຽງລຽງນາມຂອງປະຊາຊົນລາວຫັ້ນ ໄປຕົວະ ໄປຂາຍທົ່ວໂລກ ຮຽກຮ້ອງຄວາມສົງສານ ກ່າວໂທດກ່າວກຳຕ່າງໆ ໃຫ້ອາເມລິກັນວ່າຂາດມະນຸດສະທຳ ທັງໆທີ່ອາເມລິການີ້ນະ ກັບປະເທດເສລີທັງຫຼາຍນີ້ ໃຫ້ການຊ່ວຍເຫຼືອໂຄງການດັ່ງກ່າວນີ້ມາຕະຫຼອດ ດັ່ງທີ່ທ່ານຄລິບໄມໂກ ແພງດີເອົາມາເປີດນັ້ນ ສຳຄັນເດ້. ອີກປະການໜຶ່ງ ສປປ ລາວ ບໍ່ເຄີຍບອກເຫດຜົນຄວາມເປັນຈິງເຖິງເຫດຜົນການຖິ້ມລະເບີດໃສ່ໃນເຂດປົດປ່ອຍຂອງ ສປປ ລາວ ຂອງປະເທດລາວປັດຈຸບັນນີ້. ອັນນີ້ນີ້ສຳຄັນ. ຂໍ້ມູນຕໍ່ໄປນີ້ນະ ແມ່ນຂໍ້ມູນທີ່ແທ້ຈິງ ສົ່ງເຖິງມາຍັງປະຊາຊົນລາວນ້ອຍໃຫຍ່ຕ່າງໆໃນປະເທດ ທີ່ເກີດຫຼັງ 1975. ການຖິ້ມລະເບີດໃສ່ດິນແດນລາວຕອນນັ້ນນັ້ນ ແມ່ນເປັນໄປຕາມເຫດຜົນທາງຍຸດທະສາດທາງທະຫານຂອງສົງຄາມອິນໂດຈີນ ຊຶ່ງມີຝ່າຍເສລີ ແລະ ຝ່າຍຄອມມູນິດ ຢູ່ໜູນຫຼັງ ຢູ່ເບື້ອງຫຼັງສອງປະເທດ ຫວຽດນາມ ແລະກະລາວ. ອັນນີ້ສຳຄັນທີ່ສຸດ. ໃນນັ້ນມີສະຫະລັດອາເມລິກາໜູນຫຼັງຝ່າຍເສລີ, ອະດີດສະຫະພາບໂຊວຽດ, ຣັດເຊຍ, ຈີນ ແລະ ປະເທດສັງຄົມນິຍົມອື່ນໆ ໃຫ້ການຊ່ວຍເຫຼືອແກ່ຫວຽດນາມເໜືອຄອມມູນິດ ເພື່ອເຂົ້າຍຶດເອົາຫວຽດນາມໃຕ້ໃຫ້ເປັນປະເທດດຽວກັນ. ອັນນີ້ສຳຄັນ. ຢູ່ໃນລາວເຮົາກໍແມ່ນເສິກສົງຄາມໃນປະເທດ ລະຫວ່າງລາວຝ່າຍຂວາ ແລະ ລາວຝ່າຍຊ້າຍ. ລາວຝ່າຍຂວາກໍເປັນຝ່າຍເສລີ, ລາວຝ່າຍຊ້າຍກໍຄືຄະນະປະເທດລາວ, ແນວລາວຮັກຊາດ, ສຸດທ້າຍມາປ່ຽນຊື່ມາເປັນພັກປະຊາຊົນປະຕິວັດລາວ. ເຂົ້າໃຈດີໆເດີ ພີ່ນ້ອງປະຊາຊົນລາວ, ນີ້ເປັນຄວາມຈິງ. ເອົາມາເວົ້າກັນ. ຫວຽດນາມ ແມ່ນກອງກຳລັງຫວຽດກົງ ສະໜັບສະໜູນຫວຽດກົງ. ເພິ່ນຮ້ອງວ່າຫວຽດກົງ. ຄັນຢູ່ບ້ານເຮົາແມ່ນພວກຄະນະປະເທດລາວຫັ້ນລະ. ຫວຽດກົງນີ້ ຫົວໜ້າເຂົາແມ່ນຫງຽນທີບິນ ນີ້ ສະໜັບສະໜູນໂດຍຫວຽດນາມເໜືອ. ຄອມມູນິດຢູ່ເບື້ອງຫຼັງໃຫ້ການຊ່ວຍເຫຼືອ ອາວຸດຍຸດໂທປະກອນຕ່າງໆ ທຸກສິ່ງທຸກຢ່າງ ຊິສົ່ງລົງໄປຫວຽດນາມໃຕ້ຫັ້ນ ເພື່ອຕໍ່ຕ້ານສູ້ລົບກັບທະຫານຫວຽດນາມໃຕ້ເສລີຫັ້ນ ແມ່ນຜ່ານທາງທະເລ. ແຕ່ວ່າຜ່ານທາງທະເລຫັ້ນໄປບໍ່ໄດ້ ຖືກກອງທັບເຮືອທີ 7 ສະກັດກັ້ນບໍ່ໃຫ້ໄປ. ຫວຽດນາມເໜືອຈຶ່ງໃຊ້ເສັ້ນຂະໜານສະຫງົບເສິກ 17 ພາຣາແລວ ເສັ້ນຂະໜານທີ 17 ນັ້ນອີກ ໃຫ້ສົ່ງລົງໄປຫວຽດນາມພາກໃຕ້ ແຕ່ກໍຖືກສະກັດກັ້ນເຊັ່ນດຽວກັນ. ຫວຽດນາມເໜືອ ຊຶ່ງມີແຜນການຊິຍຶດລາວຢູ່ແລ້ວ ຈຶ່ງສວຍໂອກາດໃຊ້ດິນແດນລາວຫັ້ນເປັນທາງຜ່ານ ສົ່ງອາວຸດຍຸດໂທປະກອນໄປລົບແລວກັບທະຫານສະຫະລັດອາເມລິກາ ຈຳນວນ 500,000 ຄົນ ທີ່ລົບຊ່ອຍລັດຖະບານເສລີຂອງຫວຽດນາມພາກໃຕ້. ເຂົ້າໃຈເດີ ອັນນີ້ແມ່ນຄວາມຈິງ. ການລົ້ມຕາຍເສຍຫາຍເປັນພັນໆ ກຳລັງທະຫານອາເມລິກາຕາຍຢູ່ຫວຽດນາມໃຕ້ 59,000 ຄົນ ຍ້ອນອາວຸດຍຸດໂທປະກອນຂອງຫວຽດນາມເໜືອສົ່ງຜ່ານດິນລາວ ໄປລົງຮອດຂະເໝນອີກໄດ໋ ບໍ່ແມ່ນຕັ້ງແຕ່ເຂົ້າຫວຽດນາມໃຕ້ ລົງໄປຫວຽດນາມໃຕ້ ແລ້ວໄປອັນນັ້ນຂະເໝນອີກ ໄປເຮັດສົງຄາມຢູ່ໃນສອງປະເທດ. ນີ້ລະຕົວຈິງ. ການຕໍ່ສູ້ເປັນໄປຢ່າງຟົດເດືອດຫຼາຍທີ່ສຸດ. ສົງຄາມຫວຽດນາມເໜືອ ຫວຽດນາມໃຕ້ ສົງຄາມພາຍໃນປະເທດ ລະຫວ່າງລາວເສລີ ແລະກະລາວຄອມມູນິດ. ອັນນີ້ນີ້ເຮົາຕ້ອງຮູ້ຈັກ ແລະກະເຂົ້າໃຈ. ຫຼັງຈາກການສົ່ງອາວຸດດັ່ງກ່າວຜ່ານດິນແດນລາວແລ້ວ ລາວເປັນປະເທດໜຶ່ງອີກ ທີ່ເຊັນສັນຍາສະຫງົບເສິກພາຍໃນປະເທດ ຊຶ່ງມີຄະນະປະເທດລາວ ແລະ ພັກປະຊາຊົນປະຕິວັດລາວນີ້ເຊັນເປັນຄູ່ສັນຍາເດ້ ບໍ່ຍອມໃຫ້ອຳນາດ ຫຼືວ່າທະຫານຕ່າງປະເທດມາໃຊ້ດິນແດນລາວ. ຢູ່ໃນນັ້ນຫັ້ນກໍໝາຍເຖິງການລະເມີດລ່ວງລ້ຳອະທິປະໄຕລາວ ກໍຄືກຳລັງຂອງຫວຽດນາມເໜືອ ກຳລັງຫວຽດມິນນັ້ນລະ ໃຊ້ດິນແດນລາວ ຂົນສົ່ງອາວຸດລົງຫວຽດນາມພາກໃຕ້. ພໍ່ແມ່ພີ່ນ້ອງເອີຍ ການປະທ້ວງຕໍ່ຝ່າຍສົງຄາມລາວຕໍ່ຫວຽດນາມ ລາວຕໍ່ສັນຍາ ຄູ່ສັນຍາຢູ່ເຈເນວາ ລາວຕໍ່ສະຫະປະຊາຊາດ ບໍ່ໄດ້ຮັບການຕອບຮັບຫຍັງໝົດ. ຫວຽດນາມເໜືອຫຼັບຫູຫຼັບຕາ ໂດຍການຮ່ວມໄມ້ຮ່ວມມືຈາກຄະນະປະເທດລາວຫັ້ນນະ ອະນຸຍາດໃຫ້ຜ່ານ ແຖມຄະນະປະເທດລາວ ແນວລາວຮັກຊາດ ຍັງປົກປິດປະຕິເສດສະຫະປະຊາຊາດສາກົນວ່າ ບໍ່ມີກຳລັງຫວຽດນາມເໜືອຄອມມູນິດຢູ່ໃນລາວ. ນີ້ເປັນຄວາມຈິງ. ເມື່ອສະພາບເປັນຈັ່ງຊັ້ນ ສະໜາມລົບຮຸນແຮງຂຶ້ນ. ຜູ້ວາງແຜນທາງຍຸດທະສາດ, ທາງທະຫານ ແລະ ການເມືອງຂອງອາເມລິກາ ບໍ່ມີທາງເລືອກ. ເຂົາເຈົ້າໄດ້ຕິດຕໍ່ກັບລັດຖະບານປະສົມ ສຸວັນນະພົມມາ ເປັນເຈົ້າຂອງ ເປັນປະທານ ເປັນນາຍົກ ວ່າອາເມລິກາຈະຖິ້ມລະເບີດໃດ໋. ລາວເອງກໍໄດ້ເຕືອນຫວຽດນາມ ແລະ ກໍບອກຄະນະປະເທດລາວເຊັ່ນດຽວກັນວ່າ ອາເມລິກາຊິໄດ້ຖິ້ມລະເບີດແລ້ວເດ້. ອັນນີ້ເລີ່ມແຕ່ປີ 1960 ປາຍເປັນຕົ້ນມາ. ນີ້ລະ ລະເບີດຈຶ່ງວ່າຖືກຖິ້ມຈາກກອງທັບອາກາດອາເມລິກາ. ກອງທັບອາກາດລາວກໍເຊັ່ນດຽວກັນ. ຂ້າພະເຈົ້າຮູ້ຈັກດີ ເພາະວ່າຂ້າພະເຈົ້າກໍຢູ່ໃນເຫດການອັນນັ້ນ. ນີ້ແຫຼະ ໃຫ້ເຂົ້າໃຈໃຫ້ດີ. ເມື່ອສົງຄາມໄດ້ສິ້ນສຸດລົງ ເພິ່ນຈຶ່ງກໍຖືວ່າອັນນີ້ເປັນຫຼັກຖານ. ແຕ່ວ່າຫຼັກເຫດຜົນຕົວຈິງແທ້ຫັ້ນກໍແມ່ນພວກຄະນະປະເທດລາວນີ້ໃດ໋ ຊັກຊວນເອົາເສິກເຂົ້າບ້ານ ທຳລາຍປະຊາຊົນລາວ. ຕອນນັ້ນຫັ້ນ ຢູ່ໃນເຂດທີ່ຖືກຖິ້ມລະເບີດນີ້ນະ ເພິ່ນຮ້ອງວ່າເຂດປົດປ່ອຍ. ແລະ ເຂດປົດປ່ອຍທັງໝົດຫັ້ນ ທີ່ຄວບຄຸມຫັ້ນ ແມ່ນໃຊ້ກຳລັງຫວຽດມິນ ທະຫານຫວຽດນາມເໜືອ ຈຳນວນ 75,000 ຄົນໃດ໋. ຢູ່ໃນຖິ່ນດັ່ງກ່າວນັ້ນ ເພິ່ນເອົາອາວຸດປືນຕໍ່ສູ້ອາກາດສັນຍານ ລວມທັງຈະຫຼວດແຊມມາຕັ້ງເດ້ ຍິງເຮືອບິນອາເມລິກາເດ້. ເຮັດເສິກກັນນີ້ ບໍ່ມີການຍິງກັນ ຊິບໍ່ໃຫ້ອາເມລິກາຍິງບໍ? ອັນນີ້ມັນເປັນໄປບໍ່ໄດ້ລະ. ນີ້ພໍ່ແມ່ພີ່ນ້ອງໃຫ້ເຂົ້າໃຈເດີ ນີ້ລະເຫດຜົນທີ່ອາເມລິກາໄປຖິ້ມລະເບີດຫວຽດນາມເໜືອ ໂດຍການຮ່ວມໄມ້ຮ່ວມມື ແລະ ເຫັນໃຈຈາກພັກປະຊາຊົນປະຕິວັດລາວ ໃຫ້ເຂົ້າມາຢູ່ ຈົນເທົ່າຊຸມື້ນີ້ ກຳລັງດັ່ງກ່າວນັ້ນຍັງຢູ່ໃນດິນແດນລາວ. ເສັ້ນທາງທີ່ເວົ້ານີ້ແມ່ນເສັ້ນທາງໂຮຈິມິນ. ອັນນີ້ລະ ໃຫ້ເຂົ້າໃຈ. ມື້ນີ້ຂໍເວົ້າເປັນຄວາມຈິງໃຫ້ທ່ານຜູ້ຕິດຕາມລາຍການຂອງພວກເຮົາ. ບໍ່ແມ່ນຕົບມືຂ້າງດຽວແລ້ວເພິ່ນຊະນະ, ບໍ່ແມ່ນ. ຖ້າຜູ້ໃດສົນໃຈ ຕິດຕໍ່ມາທາງລາຍການພວກເຮົາ ເປີດດີເບດກັນເລີຍ ເອົາເຫດເອົາຜົນມາເວົ້າກັນເລີຍ. ອັນນີ້ໄປເວົ້າໃນລັກສະນະ ເພາະມັນເປັນຜ່ານກາຍໄປແລ້ວ. ນີ້ຄວາມສຳຄັນຂອງໃນທາງປະຫວັດສາດທີ່ເກີດຂຶ້ນ. ຫຼັງຈາກກຳລັງດັ່ງກ່າວຂອງຫວຽດມິນ ຂອງຫວຽດນາມເໜືອ ມາຊ່ອຍໂຄ່ນລົ້ມລັດຖະບານຝ່າຍວຽງຈັນແລ້ວ, ປະຊາຊົນລາວຈຳນວນ 500,000 ຄົນ ເກີນກວ່າລ້ານຄົນ ໄດ້ກັບກາຍມາເປັນອົບພະຍົບ. ຮ້ອງວ່າຊຸມື້ນີ້ລາວໃນກັບລາວນອກ. ອັນນີ້ເປັນຂໍ້ຄວາມໜຶ່ງອີກ ຫຼື ບົດໜຶ່ງອີກ ທີ່ຂ້າພະເຈົ້າຈະຂຽນເປັນບົດ ທີ່ວ່າ ອັນເອົາຄວາມມາອະທິບາຍໃຫ້ຟັງ. ແຕ່ວ່າມື້ນີ້ຫັ້ນ ກໍຂໍຈົບໄວ້ສາກ່ອນ, ເປີດໂອກາດໃຫ້ທ່ານໄມໂກ້ ເພັງດີ ແລະ ກໍທ່ານຈັນສີ ສະຫຼຸບຊະລາຍການຂອງພວກເຮົາ. ເວລາໃກ້ຊິໝົດລະ, ຂໍເຊີນ. ໂອເຄ ກ່ອນທີ່ຈົບລາຍການນີ້ນະ ຢາກຂໍເປີດຄລິບສຸດທ້າຍຊະ. ເຊີນເລີຍ. ແລ້ວກະຈົບລາຍການກັນເລີຍເນາະ. ກະອັນນີ້ແມ່ນຄລິບທີ່ວ່າຜົນສະທ້ອນຈາກປະຊາຊົນລາວເຮົານີ້ລະ ທີ່ຫຼັງຈາກເລື່ອງກອງປະຊຸມດັ່ງກ່າວນີ້ເນາະ. ເຮົາມາຟັງນຳກັນເບິ່ງ. ເບິ່ງວ່າແຕ່ລະ ຄວາມເຫັນຂອງປະຊາຊົນວ່າເປັນຈັ່ງໃດ? ເຫັນກັນແນວໃດຕໍ່ກັບປະເດັນບົດບາດຂອງພັກລັດຖະບານລາວໃນເວທີສາກົນ ທີ່ປະຊາຊົນຄົນໃນສັງຄົມລາວບໍ່ເຄີຍຮັບຮູ້ມາກ່ອນ. ແຕ່ພໍໂລກການສື່ສານໄດ້ເປີດກວ້າງ, ສັງຄົມລາວຈຶ່ງໄດ້ຮູ້ວ່າ ຄວາມສຳເລັດຂອງພັກລັດຖະບານລາວໃນເວທີສາກົນ ທີ່ພັກລັດຖະບານເອກອ້າງມາໂດຍຕະຫຼອດ ກາຍເປັນສິ່ງທີ່ບໍ່ໜ້າພາກພູມໃຈໃນສາຍຕາຂອງປະຊາຊົນ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ຂຽນບົດພັນລະນາໃຫ້ຕ່າງປະເທດເບິ່ງ ເກັ່ງຫຼາຍເນາະ, ແຕ່ກັບມາເບິ່ງໂຕຈິງ ໜ້າມືເປັນຫຼັງມື. ຄົນຕໍ່ມາໄດ້ເຂົ້າມາຄອມເມັນເອົາໄວ້ວ່າ ສິ່ງທີ່ຜູ້ນຳລັດຖະບານລາວກ່າວອ້າງຕໍ່ UN ແມ່ນຕົງກັນຂ້າມທຸກຢ່າງ, ມີແຕ່ເລື່ອງຂີ້ຕົວະທັງນັ້ນ, ໂຕເລກຂຽນຂຶ້ນມາເອງ, ມີແຕ່ທິດສະດີປາກເປົ່າ, ເຮັດຈິງບໍ່ໄດ້ຈັກຢ່າງ, ດ້ານເສດຖະກິດໂຄດແຍ່, ຄ່າຄອງຊີບແພງທຸກຢ່າງ, ຄ່າແຮງຖືກ, ເງິນເຟີ້ໜັກ, ປະຊາຊົນໃນຊາດຊິຕາຍໝົດແລ້ວ, ແຕ່ຜູ້ນຳລ່ຳລວຍ, ປະເທດຊາດເປັນໜີ້ມະຫາສານ. ດ້ານການເມືອງ, ໃຜວິຈານການທຳງານຂອງຜູ້ນຳລັດຖະບານ ແມ່ນຖືກຈັບ, ຖືກຄຸກຄາມ, ຖືກຂົ່ມຂູ່ທຸກຢ່າງ, ເຖິງປະຊາຊົນຊິເວົ້າຄວາມຈິງກໍຕາມ, ແມ່ນຜິດ, ບໍ່ມີສິດສຽງຫຍັງ, ຕ້ອງຊົມເຊີຍຢ່າງດຽວ. ການສຶກສາ, ນັກຮຽນ, ໃນໂຮງຮຽນແທບບໍ່ມີນັກຮຽນ, ຊິເປັນໂຮງຮຽນຮ້າງໝົດແລ້ວ. ບາງໂຮງຮຽນຂອງລັດໃນເຂດຊົນນະບົດ, ຫຼັງຄາ, ຝາແອ້ມຫ້ອງກໍຍັງບໍ່ມີ. ຄູອາສາສອນຟຣີ 5-6 ປີ, ບໍ່ໄດ້ບັນຈຸເປັນລັດຖະກອນ, ອອກໝົດ, ຮຽນຈົບມາແລ້ວເຕະຝຸ່ນລ້າໆ, ງານຮອງຮັບກໍບໍ່ມີ. ດ້ານສາທາລະນະສຸກ, ອຸປະກອນຮັກສາໂລກລ້າຫຼັງ, ບາງໂຮງໝໍຢາຮັກສາໂລກບໍ່ມີ, ຂາດແຄນອຸປະກອນ, ຂາດແຄນບຸກຄະລາກອນ, ຄຳເວົ້າມາກມາຍ, ສຸດທ້າຍຂໍເງິນເຂົາຕາມເຄີຍ, ເງິນທີ່ເຂົາຊ່ວຍເຫຼືອບໍ່ເຄີຍຮອດປະຊາຊົນຈັກກີບ, ແດກໝົດ. ຄົນຕໍ່ ໄດ້ຄອມເມັນເອົາໄວ້ວ່າ ເອົາປະຊາຊົນບັງໜ້າຂໍເງິນ ແລ້ວມາແບ່ງປັນກັນ, ໂຄດໜ້າສົມເພດທີ່ສຸດ ແລະ ດ້ານມຶນທີ່ສຸດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕ່າງປະເທດເຂົາຮູ້ທັນແລ້ວ, ເບິ່ງເສັ້ນທາງກໍຮູ້ແລ້ວວ່າເປັນແບບໃດ, ແດກຫຼາຍບໍ່ມີງົບປະມານ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ແມ່ນແລ້ວ, ເງິນຊ່ວຍເຫຼືອຈາກຕ່າງປະເທດໃນແຕ່ລະປີບໍ່ແມ່ນໜ້ອຍໆ, ຖ້າໃຫ້ພັກລັດຖະບານບໍລິຫານ, ເງິນນັ້ນບໍ່ຮອດປະຊາຊົນ, ມັນເຮ່ຍຕາມທາງໝົດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕົວະໃຜບໍ່ຕົວະ, ມາຕົວະ UN, ເຂົາຮູ້ທັນຈ້າ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສາກົນເຂົາຊ່ວຍເຫຼືອລາວມາຕັ້ງ 50 ກວ່າປີແລ້ວ ແຕ່ຍັງບໍ່ເກີດບໍ່ເງີຍ ຖ້າແມ່ນກູບໍ່ກ້າໄປຂໍແລ້ວ ອາຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເຂົາໃຫ້ຫຼາຍຈົນເມື່ອຍໃຫ້ລະ ໃຫ້ມາຕະຫຼອດ 50 ປີ ບໍ່ມີຫຍັງດີຂຶ້ນ ຄືກັບເຮົາລ້ຽງລູກບໍ່ໃຫຍ່ຈັກເທື່ອນີ້ລະ ໃຫ້ໄປເທົ່າໃດກໍໝົດ ປານຈູດເງິນໃສ່ໄຟ ໃຫ້ໄປແລ້ວບໍ່ພັດທະນາ ບໍ່ເກີດຫຍັງ ຄັນແມ່ນຂ້ອຍເປັນເຂົາກໍຄືຊິພໍ ເມື່ອຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເປັນຕາອາຍເຂົາເນາະ ເຮົາເປັນປະຊາຊົນ ມີຜູ້ນຳທີ່ບໍ່ຮູ້ຈັກວຽກບ້ານການເມືອງ ຢ້ານເສຍຂວັນຫາຍໝົດແລ້ວບໍ່ຈັກ ກັບມາຢ່າລືມສູ່ຂວັນໃຫ້ເພິ່ນເດີ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບົດລາຍງານດອກໄມ້ຊື່ໆ ຕົວະໄດ້ແຕ່ປະຊາຊົນລາວເດີ ຢ່າໄປຕົວະເວທີລະດັບໂລກເລີຍ ອາຍເພິ່ນແດ່ ຂະໜາດປະຊາຊົນລາວກໍເລີ່ມບໍ່ເຊື່ອ ເລີ່ມຕາສະຫວ່າງກັນໝົດແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ໂລກເຂົາຮູ້ໝົດແລ້ວວ່າປະເທດລາວເປັນຈັ່ງໃດນັ້ນ ຢ່າສູ່ໄປຕອບແບບລາຍງານດອກໄມ້ ອາຍເຂົາແດ່ທ່ອນ UN ປະຈຳລາວກໍມີ ເຂົາກໍບໍ່ໄດ້ຫຼັບຕາຢູ່ເດ້ລະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເວົ້າບໍ່ອາຍຊາວລາວ ລວມທັງຊາວໂລກເນາະ ຂ້ອຍລະອາຍແທນ ພະຍາຍາມປິດບັງຄວາມຈິງ ທັງທີ່ຄົນທົ່ວໂລກເຂົາຮັບຮູ້ໝົດແລ້ວ ຂ້ອຍລະເມື່ອຍກັບພວກນີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ກ່ອນເຂົາຊິຖາມ ເຂົາຮູ້ເລື່ອງໝົດແລ້ວ ຕ່າງແຕ່ວ່າຝ່າຍລັດຖະບານລາວຊິຕອບເຂົາແນວໃດເທົ່ານັ້ນແຫຼະ. ຖ້າ UN ຍັງຊິເອົາເງິນມາຊ່ວຍ ຕ້ອງມາຊ່ວຍດ້ວຍໂຕເອງ ບໍ່ແມ່ນຊິເອົາເງິນມາໃຫ້ລັດຖະບານ ເພາະເຂົາຊິເອົາເງິນໄປແບ່ງປັນກັນກິນ. ແລະ ຄອມເມັນສຸດທ້າຍສຳລັບຄລິບນີ້ ໄດ້ຄອມເມັນຝາກເຖິງພັກລັດຖະບານລາວວ່າ ລາຍງານດອກໄມ້ເອົາໄວ້ໃຊ້ໃນບ້ານໂຕເອງກໍພໍ ຢ່າສູ່ເອົາໄປໃຊ້ໃນເວທີສາກົນ ອາຍເພິ່ນ. ເປັນຈັ່ງໃດທ່ານຜູ້ຊົມທາງບ້ານຂອງພວກເຮົາ? ລາຍການເຈາະບັນຫາຊອກຫາທາງອອກໃນມື້ນີ້ ໄດ້ໝົດເວລາລົງແລ້ວ. ອົງການພັນທະມິດເພື່ອປະຊາທິປະໄຕໃນລາວຈາກສະຫະລັດອາເມລິກາ ເປັນອົງການໜຶ່ງ ຊຶ່ງຄັນຊິເວົ້າແລ້ວ ຕໍ່ສູ້ໃນທາງຕາມທີ່ເຫື່ອແຮງທີ່ພວກເຮົາມີນີ້ລະ ເປັນປາກເປັນສຽງໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນລາວ. ພວກເຮົາບໍ່ມີເຈດຕະນາຕັ້ງໂຕເປັນສັດຕູພໍ່ແມ່ພີ່ນ້ອງປະຊາຊົນລາວ ລວມທັງປະເທດຊາດ. ແຕ່ພວກເຮົາເປັນສັດຕູລະບອບຜະເດັດການ ຊຶ່ງບໍ່ມີຄວາມເປັນທຳ. ພວກເຮົາຊອກຫາຄວາມເປັນທຳ. ໃນເວລາມື້ນີ້ ເວລາໝົດລົງແລ້ວ. ທ່ານໄມໂກ້ ແພງດີ ມີຫຍັງບໍ່? ທ່ານຈັນສີ ມີຫຍັງບໍ່ ທີ່ເວົ້າສຸດທ້າຍ ກ່ອນຈະຈາກລາທ່ານຜູ້ຊົມທາງບ້ານໄປກ່ອນ? ມີບໍ່? ບໍ່ ບໍ່ມີຫຍັງລະ. ໂອເຄ ຄັນຈັ່ງຊັ້ນແລ້ວກໍຂໍໃຫ້ທ່ານຜູ້ຊົມທຸກທ່ານຈົ່ງມີຄວາມສຸກສົມຫວັງ ຕະຫຼອດປອດໄພ. ໂອກາດໜ້າພໍ້ກັນໃໝ່. ສະບາຍດີ. ສະບາຍດີ. ລາຕີສະຫວັດ. ບາຍບາຍເບິດທຸກຄົນເດີ. ບາຍບາຍ.